ປະເຄນແລ້ວພີ່ນ້ອງ. ດຽວຖ້າໜ້ອຍໜຶ່ງເນາະ. ເຈົ້າພາບໜ້າຈະພ້ອມເນາະ. ຂໍໂອກາດພະເຈົ້າພະສົງກ່າວທຳມະຈັກເລັກນ້ອຍ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດທັງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບພະເຖລານຸເຖລະ ເພື່ອນສະຫະທຳມິກທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳທຸກຄົນທຸກທ່ານ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳດ້ວຍຄວາມເຄົາລົບ. ປະທຸດທະຈິດຕັງ ຍັດຕະວານາ ເອກັດຈັງ ອິທະປຸກຄະລັງ ເອຕະມັດທັງ ພະຍາກາເສ ພຸດໂທ ພິກຂຸນະ ສັນຕິເກ. ອິມັງ ຫິ ຈາຍັງ ສະມະເຍ ກາລັງ ກະຫິລາທະປຸກຄະໂລ ນິລະຍັງ ອຸປະປັດເຊຍະ ຈິດຕັງ ຫິສະ ປະທຸສິຕັງ. ຍະຖາ ຫະຣິຕະວາ ນິກຄິເປຍະ ເອວະເມວະ ຕະຖາວິໂທ ເຈໂຕປະທຸສະເຫຕຸຫິ ສັດຕາ ກັດສັນຕິ ທຸກຂະຕິງ. ປະສັນນະຈິດຕັງ ຍັດຕະວານາ ເອກັດຈັງ ອິທະປຸກຄະລັງ ເອຕະມັດທັງ ພະຍາກາເສ ພຸດໂທ ພິກຂຸນະ ສັນຕິເກ. ອິມັງ ຫິ ຈາຍັງ ສະມະເຍ ກາລັງ ກະຫິລາທະປຸກຄະໂລ ສຸຄະຕິງ ອຸປະປັດເຊຍະ ຈິດຕັງ ຫິສະ ປະສາທິຕັງ. ຍະຖາ ຫະຣິຕະວາ ນິກຄິເປຍະ ເອວະເມວະ ຕະຖາວິໂທ ເຈໂຕປະສາທະເຫຕຸຫິ ສັດຕາ ກັດສັນຕິ ສຸຂະຕິງ. ພຸດທະພົດເຫຼົ່ານີ້ ພະສຳມາສຳພຸດທະເຈົ້າຈຶ່ງໄດ້ຕັດໄວ້ໃນຄຳພີຂຸດທະກະນິກາຍ ອິຕິວຸດຕະກະ ປະສານະຈິດຕັງ ຍັດຕະວາ ຫຼືວ່າ ຍັດຕະວານະ ເປັນຕົ້ນ. ແຕ່ກ່ອນອື່ນໝົດກະຂໍອະນຸໂມທະນາບຸນນຳຍາດໂຍມເໝິດສູ່ຜູ້ສູ່ຄົນ ທີ່ມາຮ່ວມກັນຈະເລີນກຸສົນໃນຊ່ວງພາກເຊົ້າຂອງມື້ນີ້, ໂດຍສະເພາະແລ້ວມື້ນີ້ກະຄອບຄົວຂອງເຈົ້າພາບ ພໍ່ອອກແອ ແມ່ອອກນ້ອຍ ພ້ອມດ້ວຍລູກຫຼານຍາດມິດ ໄດ້ມີສັດທາອາລາທະນານິມົນໃຫ້ຄູບາອາຈານຈຳນວນຫຼາຍອົງ ເຂົ້າມາສູ່ຕະກຸນເພື່ອຈະເລີນກຸສົນ ເພື່ອຄວາມເປັນສິລິມົງຄົນ. ຄວາມຈິງແລ້ວເພິ່ນກໍໄດ້ນິມົນຄູບາອາຈານແຕ່ດົນແລ້ວແຫຼະເນາະ, ຕັ້ງແຕ່ຍັງເດີນຈາລິກທຸດົງຢູ່ ມັນແຕ່ປີກາຍນີ້ ນິມົນແຕ່ປີກາຍເນາະ. ພວກຄູບາອາຈານກໍພາກັນຍ່າງຈາລິກທຸດົງ 90 ມື້ ກໍເລີຍຍັງບໍ່ມີໂອກາດໄດ້ເຂົ້າມາຮັບທານຢູ່ເຮືອນຂອງເພິ່ນ. ເພິ່ນກໍຕາມໄປອຸປະຖຳຄ້ຳຊູເຂົ້ານ້ຳຊ້ຳປາ ເອົາອາຫານໄປຖວາຍຕະຫຼອດຢູ່ດອກ, ແຕ່ວ່າກໍບໍ່ຄັກເທົ່າເຮືອນຕົວເອງວ່າຊັ້ນ. ຢາກໃຫ້ເຫັນມົນມາເຮືອນຕົວເອງເລີຍ, ໄດ້ຖວາຍທານຢູ່ເຮືອນຕົວເອງ ຄືຈະມີກຳລັງຫຼາຍກ່ອນ. ອັນນີ້ກໍເປັນສິ່ງທີ່ໜ້າອະນຸໂມທະນາບຸນນຳເພິ່ນ. ເພິ່ນບອກວ່າຕ້ອງການຄວາມເປັນສິລິ ຄວາມເປັນມົງຄົນ. ພວກທີ່ອອກມາຮ່ວມກໍຕ້ອງການຄວາມເປັນມົງຄົນຢູ່ບໍ່? ອັນໃດລະເປັນມົງຄົນຫັ້ນ? ບໍ່ຈັກ. ຈັກແມ່ນຫຍັງ ຢາກໄດ້ແຕ່ມົງຄົນວ່າຊັ້ນ. ບາງຄົນເຂົ້າໃຈວ່າມົງຄົນນັ້ນນະຄືໝາກຄູນ ເອົາໝາກຄູນໄປເຄາະໂອເຄາະຂັນລະເປັນມົງຄົນວ່າຊັ້ນ ບາງຄົນ ແມ່ນບໍ່? ແມ່ອອກໄທບ້ານອີ່ຫຍັງກ່ອນ? ບ້ານໂພສີ ບ້ານໂພສີ. ເຄີຍບໍ່? ເຄີຍເອົາໝາກຄູນໄປເຄາະໂອເຄາະຂັນເນາະ ເກິງໆໆ ໄດ້ມົງຄົນແລ້ວ ເພິ່ນວ່າ. ບ້ານມົງຄົນເຮົາຄືວ່າບໍ່ຄືພະພຸດທະເຈົ້າເວົ້າໄວ້ໃນມົງຄົນເຮົານີ້. ມົງຄົນເຮົາຢູ່ນຳໝາກຄູນເນາະ. ບາງຄົນກໍໃຫ້ໄດ້ເອົາສາຍດ້າຍຢ່ອນໃສ່ໜ້າຜາກໜ້ອຍໜຶ່ງ ໄປນອນເຝົ້າຍາຄູສວດຢູ່ວັດ ວ່າເປັນມົງຄົນ. ເອີ ມົງຄົນແບບນີ້ຄືວ່າບໍ່ໄດ້ຍິນພະພຸດທະເຈົ້າເວົ້າເນາະ. ສະແດງວ່າມົງຄົນນີ້ມັນຕ້ອງແມ່ນຢ່າງໃດຢ່າງໜຶ່ງທີ່ພວກເຮົາສາມາດເຮັດໄດ້ໂດຍບໍ່ຕ້ອງເພິ່ງຢ່າງອື່ນ ແມ່ນບໍ່? ໂອ້ຍ ເທດແຂ່ງກັບນົກແກ້ວນີ້ເນາະ ສຽງມັນດັງກວ່າເຮົາຢູ່ນີ້ເນາະ. ໄດ້ຍິນຢູ່ເນາະ ແມ່ອອກເນາະ. ສະນັ້ນຍາດໂຍມເພິ່ນຕ້ອງການຄວາມເປັນມົງຄົນ. ມົງຄົນແມ່ນຫຍັງ? ມົງຄົນນີ້ເຮົາກໍເອີ້ນກັນມາເລື້ອຍໆແຫຼະ. ບາງບ້ານກໍເອີ້ນວ່າມຸງຄຸນ ບາງບ້ານກໍເອີ້ນວ່າມົງຄົນ. ພາສາບາລີເພິ່ນໃຊ້ຄຳວ່າມັງຄະລະ. ມັງຄະລະແປວ່າເຫດແຫ່ງຄວາມຈະເລີນ. ເຫດແຫ່ງຄວາມຈະເລີນເອີ້ນວ່າມົງຄົນນະ. ແມ່ນຫຍັງລະເປັນເຫດແຫ່ງຄວາມຈະເລີນນະ? ບຸກຄົນເປັນຫຍັງຈັ່ງລວຍ ແມ່ອອກຮູ້ບໍ່? ມີບຸນ. ເປັນຫຍັງຈັ່ງມີຍົດຖາບັນດາສັກ? ມີບຸນ. ເປັນຫຍັງຈັ່ງມີສຸຂະພາບພະລານາໄມສົມບູນ? ມີບຸນ. ເປັນຫຍັງຈັ່ງເປັນຄົນຈົບຄົນງາມ? ມີບຸນ. ໂອ້ ສະແດງວ່າບຸນນີ້ເອງເປັນສິລິເປັນມົງຄົນ. ສະນັ້ນ ຄອບຄົວຂອງພໍ່ອອກແອກໍຕາມ ແມ່ອອກນ້ອຍກໍຕາມ ຫຼືຄອບຄົວຂອງຫຼາຍໆທ່ານກໍຕາມ ຕ້ອງການຄວາມເປັນມົງຄົນ. ຄູບາອາຈານໃຫ້ບໍ່ໄດ້ເດີ ແມ່ອອກນ້ອຍເດີ. ຄູບາອາຈານມາໃຫ້ມົງຄົນແມ່ອອກນ້ອຍບໍ່ໄດ້. ແມ່ອອກນ້ອຍຕ້ອງເຮັດມົງຄົນເອງ. ແມ່ນຫຍັງລະຄວາມເປັນມົງຄົນທີ່ຈະເກີດຂຶ້ນຈາກເຫັນຄູບາອາຈານ, ຈາກການໄດ້ພົບພໍ້ຄູບາອາຈານ? ພະພຸດທະເຈົ້າເວົ້າໄວ້ແບບນີ້ ສະມະນານັນຈະທັດສະນັງ ເອຕັມມັງຄະລະມຸດຕະມັງ. ການໄດ້ເຫັນສະມະນະຜູ້ຊົງສິນເປັນສິລິມົງຄົນອັນສູງສຸດ. ໄດ້ເຫັນຄູບາອາຈານເປັນມົງຄົນອັນສູງສຸດ. ອາດຕະມາໄປຍ່າງຈາລິກທຸດົງນີ້ ບາງຄົນເຂົາຖົ່ມນ້ຳລາຍໃສ່ ບາງຄົນກໍເອົາຂາຂຶ້ນຫ້າງສູບຢາ ແລ້ວກໍດີດຂີ້ຢາໃສ່. ພວກເຈົ້າວ່າເຫັນຄູບາອາຈານແລ້ວໄດ້ມົງຄົນບໍ່ແບບນີ້ນະ ຫຼືໄດ້ອັບປະມົງຄົນ? ອັບປະມົງຄົນແນ່ນອນແມ່ນບໍ່? ໂອ້ ສະແດງວ່າແຄ່ເຫັນຄູບາອາຈານບໍ່ແມ່ນມົງຄົນແລ້ວນີ້ ແມ່ນບໍ່? ພະພຸດທະເຈົ້າບອກວ່າເຫັນສະມະນະຜູ້ມີສິນເປັນສິລິມົງຄົນ, ແຕ່ບາງຄົນເຫັນກັບບໍ່ໄດ້ມົງຄົນ. ນັ້ນສະແດງວ່າມົງຄົນບໍ່ໄດ້ຢູ່ແຄ່ການເຫັນ ແມ່ນຫຼືບໍ່ແມ່ນ? ພະພຸດທະເຈົ້າໄດ້ຕັດກັບພິກຂຸທັງຫຼາຍແບບນີ້ວ່າ ພິກຂຸທັງຫຼາຍ, ສະມະນະຜູ້ມີສິນ, ບັນພະຊິດຜູ້ມີສິນເຂົ້າໄປສູ່ຕະກູນໃດ, ເຂົ້າໄປສູ່ບ້ານໃດເຮືອນໃດ, ຄົນໃນຕະກູນນັ້ນຍ່ອມໄດ້ປະໂຫຍດ ໄດ້ບຸນໃຫຍ່ຫ້າປະການ. ຫ້າປະການມີຫຍັງແດ່? ພິກຂຸທັງຫຼາຍ, ບັນພະຊິດຜູ້ມີສິນເຂົ້າໄປສູ່ຕະກູນໃດ, ຊົນໃນຕະກູນນັ້ນໄດ້ເຮັດໃຈໃຫ້ເຫຼື້ອມໃສ. ນັ້ນແຫຼະຊື່ວ່າເຂົາກຳລັງດຳເນີນໄປຕາມປະຕິປະທາ ອັນເປັນເຫດໃຫ້ເກີດໃນສະຫວັນ. ນີ້ໄດ້ມົງຄົນຂໍ້ທີໜຶ່ງແຫຼະ. ນີ້ເປັນມົງຄົນຂໍ້ທີໜຶ່ງ ພະພຸດທະເຈົ້າບອກ. ຄູບາອາຈານມາແລ້ວໃຈເຫຼື້ອມໃສບໍ່? ຫຼືວ່າຢາກຮ້າຍ? ມາກໍມາໄວເອົາແທ້ເອົາວ່າ. ບາງຄົນເນາະ ຢາກຮ້າຍຄູບາອາຈານ ໄດ້ມົງຄົນບໍ່ນີ້? ບໍ່. ເທດກໍເທດດົນແທ້ດົນວ່າ ໄດ້ມົງຄົນບໍ່ນີ້? ບໍ່ໄດ້ຈັກດີ້ເລີຍ. ບໍ່ແມ່ນຟັງເທດແລ້ວເປັນມົງຄົນເດ້ອັນນີ້ເນາະ. ນັ້ນສະແດງວ່າຂໍ້ທີໜຶ່ງເລີຍ ເຈົ້າຕ້ອງເຮັດໃຈໃຫ້ເຫຼື້ອມໃສ. ອັນອື່ນຖິ້ມກ່ອນ. ບາງເທື່ອມັນວຸ້ນກັບການຕຽມເຂົ້າປາອາຫານ, ວຸ້ນກັບການຈັດແຈງສະຖານທີ່, ວຸ້ນກັບແຂກຄົນທີ່ມາ. ບາງທີແຂກຄົນມານີ້ກໍວຸ້ນເຕີບເດ້ເນາະ. ຂໍເພາະແດ່ ຂໍໂມແດ່ ຢູ່ໃດຜູ້ໃດກໍໄດ້. ວົນຢູ່ນີ້ ບໍ່ໄດ້ຟັງທຳກັບເບິ່ງແຕ່ເຈົ້າພາບເນາະ ກຳລັງກ່າວຖວາຍທານຢູ່ ຢ້ານແຕ່ບໍ່ໄດ້ເພາະ ອັນຜູ້ເພາະກໍໄດ້ ໃຈຂອງເຈົ້າພາບກໍເລີຍກຸສົນບໍ່ທັນເກີດຕອນນັ້ນ ວຸ້ນ. ຄັນຊັ້ນເຮົາຕ້ອງຮັກສາໃຈເຈົ້າພາບເດ້ ເພິ່ນເສຍສະຫຼະແຕ່ງເຂົ້າປາອາຫານຫວານຄາວນີ້ ໂອ້ຍ ໝົດເງິນຫຼາຍເຕີບເລີຍນີ້ເນາະ ຢ່າຟ້າວໄປກວນໃຈເຂົາເດີ ໃຫ້ເຂົາເຈົ້າຕັ້ງໃຈ ເຮັດໃຈໃຫ້ເຫຼື້ອມໃສ ໃຫ້ເຂົາໄດ້ຖວາຍທານດີໆກ່ອນ ເຮົາບໍ່ຕ້ອງໄປຟ້າວເຮັດໃຫ້ໃຈເຂົາຂຸ່ນມົວຫັ້ນນະ. ຄັນຊັ້ນເນາະ ເຮົາຕ້ອງເຮັດແບບນີ້ ໄດ້ຮັກສາ ຊ່ອຍເຈົ້າພາບເດ້ ເຈົ້າພາບເຂົາເສຍສະຫຼະເວລາ ເສຍສະຫຼະສະຖານທີ່ ເສຍສະຫຼະເງິນທອງນະ ໃຫ້ໃຈເຂົາເປັນບຸນແທ້ໆ ເປັນມົງຄົນແທ້ໆນະ. ສະນັ້ນເລີຍ ຂໍ້ທີໜຶ່ງ ພະອົງເລີຍບອກວ່າ ບຸກຄົນເຮັດໃຈໃຫ້ເຫຼື້ອມໃສເປັນສິລິມົງຄົນແລ້ວ ໄດ້ບຸນໃຫຍ່ລະ ຂໍ້ທີໜຶ່ງເລີຍ. ພະຜູ້ມີພະພາກເຈົ້າຕັດຕໍ່ໄປວ່າ ພິກຂຸທັງຫຼາຍ, ບັນພະຊິດຜູ້ມີສິນເຂົ້າໄປສູ່ຕະກຸນໃດ, ຊົນໃນຕະກຸນນັ້ນໄດ້ລຸກຂຶ້ນໄປຕ້ອນຮັບ, ກາບໄຫວ້, ໃຫ້ອາສະນະ. ນັ້ນແຫຼະຊື່ວ່າເຂົາກຳລັງດຳເນີນໄປຕາມປະຕິປະທາອັນເປັນເຫດໃຫ້ເກີດໃນຕະກຸນສູງແລ້ວ. ນີ້ເປັນປະໂຫຍດຂໍ້ທີສອງທີ່ຈະໄດ້ ສິລິມົງຄົນຂໍ້ທີສອງ. ເຈົ້າໄດ້ລຸກຂຶ້ນໄປຕ້ອນຮັບບໍ່ ເຈົ້າພາບ ເຈົ້າສັດທາທັງຫຼາຍນີ້ນະ? ໄດ້ກາບໄຫວ້ບໍ່? ໄດ້ເຊື້ອເຊີນໃຫ້ນັ່ງເທິງອາສະນະບໍ່? ຄັນໄດ້ເຮັດແບບນີ້ຊື່ວ່າ ສິລິມົງຄົນເກີດຂຶ້ນ ເພາະເຈົ້ານອບນ້ອມໃຈອ່ອນນ້ອມຕໍ່ຄູບາອາຈານນະ. ນີ້ແຫຼະເອີ້ນວ່າກຸສົນທີ່ເປັນສິລິມົງຄົນ. ພະພຸດທະເຈົ້າບອກວ່າເປັນເຫດໃຫ້ເຂົາເກີດໃນຕະກຸນສູງແລ້ວ ໄດ້ດຳເນີນໄປຕາມປະຕິປະທາອັນເປັນເຫດໃຫ້ເກີດໃນຕະກຸນສູງແລ້ວ. ຍັງບໍ່ທັນໄດ້ໃຫ້ທານຈັກໜ້ອຍເລີຍແມ່ນບໍ່ແມ່? ໄດ້ສິລິມົງຄົນແລ້ວນີ້ ເຫັນພະສົງແລ້ວໄດ້ສິລິມົງຄົນຂໍ້ທີສອງ. ພະຜູ້ມີພະພາກເຈົ້າຕັດອີກວ່າ ພິກຂຸທັງຫຼາຍ, ບັນພະຊິດຜູ້ມີສິນເຂົ້າໄປສູ່ຕະກຸນໃດ, ຊົນໃນຕະກຸນນັ້ນໄດ້ຊຳລະຄວາມຂີ້ຖີ່ອອກຈາກໃຈ. ນັ້ນຊື່ວ່າເຂົາກຳລັງດຳເນີນໄປຕາມປະຕິປະທາອັນເປັນເຫດໃຫ້ມີຍົດໃຫຍ່ບໍລິວານໃຫຍ່ແລ້ວ. ຄັນມີຂອງກໍຊິຖວາຍຂອງ, ແຕ່ວ່າບໍ່ທັນໄດ້ຖວາຍອີ່ຫຍັງ, ແຕ່ຄວາມຂີ້ຖີ່ມັນຫາຍໝົດແລ້ວຕອນນີ້. ໃນໃຈນີ້ຄວາມຂຸ່ນມົວຄືຄວາມຂີ້ຖີ່ມັນຫາຍໄປເບິດ. ຊື່ວ່າເຮົາກຳລັງກຳຈັດຄວາມຂີ້ຖີ່ອັນເປັນມົນທິນ, ເຖິງຍັງບໍ່ໄດ້ໃຫ້ທານກໍຕາມ, ແຕ່ຊື່ວ່າເຈົ້າກຳລັງເຮັດເຫດໃຫ້ເປັນຜູ້ມີຍົດມີບໍລິວານນະ. ມົງຄົນເກີດຂຶ້ນບໍ່ຂໍ້ນີ້ເນາະ? ຖ້າຫາກໃຈມັນປາສະຈາກຄວາມຂີ້ຖີ່ແບບນີ້ ຊື່ວ່າມົງຄົນຂໍ້ທີສາມເກີດຂຶ້ນແລ້ວຈາກການເຫັນຄູບາອາຈານ. ພະຜູ້ມີພະພາກເຈົ້າຕັດຕໍ່ອີກວ່າ ພິກຂຸທັງຫຼາຍ, ບັນພະຊິດຜູ້ມີສິນເຂົ້າໄປສູ່ຕະກຸນໃດ, ຊົນໃນຕະກຸນນັ້ນໄດ້ຖວາຍທານຕາມກຳລັງຄວາມສາມາດ. ນັ້ນຊື່ວ່າເຂົາກຳລັງດຳເນີນໄປຕາມປະຕິປະທາອັນເປັນເຫດໃຫ້ປະສົບກອງໂພຄະໃຫຍ່. ນີ້ເປັນຂໍ້ທີ່ຄວນໄດ້ຈາກການເຫັນຄູບາອາຈານປະການທີສີ່. ບໍ່ແມ່ນວ່າເຈົ້າຕ້ອງມີອາຫານຫຼວງຫຼາຍພາຍມາກ, ຕ້ອງມີຂອງດີໆ, ຕ້ອງມີຂອງແພງໆ, ບໍ່ແມ່ນເລີຍ. ມີເຂົ້າຕິບດຽວ ແຈ່ວຖ້ວຍດຽວກໍຕາມ, ມີຫຼາຍກວ່າຫັ້ນກໍຕາມ, ຫາກເຈົ້າໄດ້ເຮັດຕາມກຳລັງຄວາມສາມາດ, ຍະຖາສັກຕິ ຍະຖາພະລັງ ແປວ່າຕາມຄວາມສາມາດ, ຕາມກຳລັງ. ມີສ່ຳໃດໄດ້ເຮັດສ່ຳນັ້ນແຫຼະ, ເອີ້ນວ່າຕາມກຳລັງຄວາມສາມາດ. ນີ້ຈະເປັນເຫດໃຫ້ເຮົານີ້ປະສົບກອງໂພຄະສົມບັດອັນໃຫຍ່. ສະນັ້ນ ມົງຄົນນີ້ຜູ້ໃດເຮັດນີ້? ຂໍ້ທີສີ່ນີ້ ຄູບາອາຈານເຮັດໃຫ້ເຮົາ ຫຼືເຮົາເຮັດເອງ? ເຮົາເຮັດເອງເນາະ. ພະຜູ້ມີພະພາກເຈົ້າຕັດຕໍ່ອີກວ່າ ພິກຂຸທັງຫຼາຍ, ບັນພະຊິດຜູ້ມີສິນເຂົ້າໄປສູ່ຕະກຸນໃດ, ຊົນໃນຕະກຸນນັ້ນໄດ້ເຂົ້າໄປນັ່ງໃກ້ເພື່ອຟັງທຳ, ສອບສວນ ທວງຖາມທຳມະ. ນັ້ນແຫຼະຊື່ວ່າເຂົາກຳລັງດຳເນີນໄປຕາມປະຕິປະທາອັນເປັນເຫດໃຫ້ເປັນຜູ້ມີປັນຍາຫຼາຍ. ໄດ້ເຂົ້າໄປນັ່ງໃກ້ບໍ່? ເພື່ອຟັງທຳບໍ່? ງ່ຽງຫູລົງຟັງດ້ວຍຄວາມເຄົາລົບບໍ່ ເວລາຄູບາອາຈານສະແດງທຳ? ສອບສວນທວງຖາມບໍ່ວ່າ ອັນນີ້ເປັນປະໂຫຍດຫຼືບໍ່ເປັນປະໂຫຍດ? ອັນນີ້ຖືກຫຼືຜິດ? ອັນນີ້ເປັນກຸສົນຫຼືເປັນອະກຸສົນ? ໄດ້ເຮັດແບບນີ້ບໍ່? ຄັນເຮັດແບບນີ້ຊື່ວ່າກຳລັງດຳເນີນໄປຕາມປະຕິປະທາອັນເປັນເຫດໃຫ້ມີປັນຍາຫຼາຍ. ຍາກໃນຂໍ້ນີ້ເນາະ ແມ່ນບໍ່? ຍາກບໍ່? ບາງເທື່ອກໍໄປຢູ່ ໄປຕາມຂະບວນ, ນັ່ງພໍໃຫ້ຈົບເວລາ, ໂທລະສັບນີ້ເຄຍຢູ່ບໍ່ເຊົາ? ບາງເທື່ອດັງລົບກວນໝູ່ພ້ອມ ໃນໂທລະສັບນີ້ກໍໄດ້. ເປັນຕາມີປັນຍາໃຫຍ່ບໍ່ແບບນີ້? ໂອ້ຍ ມີແຕ່ຊິປຶກຕື່ມອາດຕະມາ. ບໍ່ໄດ້ປັນຍາດອກແບບນີ້ແມ່ນບໍ່ແມ່ອອກວະ? ໂອ້ ແມ່ອອກທາງຫຼັງເຝົ້າເຄື່ອງໂທລະສັບເລີຍ. ເອົ້າ ມັນແມ່ນອີ່ຫຼີກໍແມ່ອອກເນາະ. ຄັນເຮົາບໍ່ຕັ້ງໃຈຟັງ ສະຕິປັນຍາມັນບໍ່ເກີດຂຶ້ນໃດ໋ ຄວາມເຂົ້າໃຈບໍ່ເກີດຂຶ້ນແມ່ນບໍ່? ເມື່ອຄວາມເຂົ້າໃຈບໍ່ເກີດຂຶ້ນ ຊື່ວ່າສຸດຕະມະຍະປັນຍາມັນບໍ່ເກີດຂຶ້ນ ເພາະເຮົາບໍ່ມີການຟັງດ້ວຍດີ. ສະແດງວ່າມົງຄົນເຮົາບໍ່ໄດ້ເລີຍມື້ນັ້ນ. ໄປນັ່ງຢູ່ໝົດມື້ ບາງຄົນນະ ບໍ່ໄດ້ກຸສົນເລີຍ ຄວາມເປັນມົງຄົນບໍ່ມີ. ປານນັ້ນນີ້ ໂອ້ຍ ອັນຄືລະ ອັນຟ້າວເຊລຟີລົງຫັ້ນນະ ມື້ນີ້ມາເຮັດບຸນນຳແມ່ນ້ອຍເດີ ເພິ່ນວ່າ ເຊັກອິນຫັ້ນນະ. ໂອ້ຍ ບຸນບໍ່ເກີດຈັກດີ້ ແມ່ນບໍ່? ຄັນຊັ້ນເຮົາຕ້ອງເຮັດດີໆ ມັນຈັ່ງຊິເປັນມົງຄົນໄດ໋ ບໍ່ແມ່ນຄູບາອາຈານມາແລ້ວເປັນມົງຄົນເນາະ. ພະຜູ້ມີພະພາກເຈົ້າກໍເລີຍຕັດສະຫຼຸບແບບນີ້ວ່າ ພິກຂຸທັງຫຼາຍ ນີ້ແຫຼະ ປະໂຫຍດໃຫຍ່ຫ້າປະການທີ່ບຸກຄົນຈະໄດ້ຈາກການໄດ້ເຫັນສະມະນະຜູ້ມີສິນເຂົ້າໄປສູ່ຕະກຸນນັ້ນ. ເຮົາມາສຳຫຼວດເບິ່ງເຮົາບາດນີ້ ເຮົາໄດ້ຫຼືຍັງການເຮັດໃຈໃຫ້ເຫຼື້ອມໃສ? ຄັນຍັງບໍ່ໄດ້ ຟ້າວເຮັດເດີ. ເຮົາໄດ້ລຸກຂຶ້ນໄປຕ້ອນຮັບກາບໄຫວ້ໃຫ້ອາສະນະຫຼືຍັງ? ຄັນຍັງບໍ່ໄດ້ເຮັດ ໃຫ້ຟ້າວເຮັດ. ຂາດທຶນໃດ໋ ໝົດເງິນຫຼາຍເຕີບເດ້ນີ້ ຫຼາຍລ້ານເດ້ນີ້ ແມ່ອອກນ້ອຍພວກແກເນາະ. ຄັນຍັງບໍ່ໄດ້ນີ້ຄືວ່າຂາດທຶນເລີຍເດ້ນີ້. ໄດ້ຊຳລະຄວາມຂີ້ຖີ່ອອກຈາກໃຈບໍ່? ຍັງຫວງຍັງແຫນຢູ່ບໍ່ ອັນຂອງທານຫັ້ນນະ ເຂົ້າຂອງຫັ້ນນະ ຫຼືວ່າສະຫຼະອອກໄດ້ແລ້ວ? ໄດ້ຖວາຍທານຫຼືຍັງ? ໄດ້ເຂົ້າໄປນັ່ງໃກ້ງ່ຽງໂສດລົງຟັງທຳ ສອບສວນທວນຖາມທຳມະຫຼືຍັງ? ຄັນໄດ້ຫ້າປະການນີ້ແລ້ວບໍ່ຂາດທຶນແລ້ວ. ເຖິງບໍ່ໄດ້ຢ່າງອື່ນກໍຖ້າຫ້າຢ່າງນີ້ເກີດຂຶ້ນແລ້ວບໍ່ຂາດທຶນ. ຜູ້ໃດຈະບອກວ່າພໍ່ອອກແອແມ່ອອກນ້ອຍນີ້ຂາດທຶນແລ້ວ ບໍ່ໄດ້ມົງຄົນແລ້ວ ບໍ່ສາມາດທີ່ຈະເວົ້າໄດ້ ເພາະມົງຄົນມັນເກີດຂຶ້ນໃນໃຈຂອງຜູ້ນັ້ນເອງ. ບາງຄົນນີ້ ໂອ້ຍ ໂຄສະນາຫຼາຍ ໂອ້ຍ ເປັນສິລິເປັນມົງຄົນແລ້ວ ຄູບາອາຈານມາເຮືອນຂ້ານ້ອຍ ມາຕະກຸນຂ້ານ້ອຍ ແຕ່ວຸ້ນຢູ່ກັບອີ່ຫຍັງກໍບໍ່ຈັກ ອັນຕອນຄູບາອາຈານເຂົ້າໄປຫັ້ນນະ. ພະພຸດທະເຈົ້າຕັດໄວ້ແບບນີ້ເລີຍ ພິກຂຸທັງຫຼາຍເອີຍ ຕະກຸນໃດປະກອບດ້ວຍອົງປະກອບເກົ້າປະການນີ້ ຄັນພວກເຈົ້າທັງຫຼາຍຍັງບໍ່ເຂົ້າໄປ ກໍບໍ່ຕ້ອງໄປເດີ ເພິ່ນວ່າ. ຄັນໄປແລ້ວກໍບໍ່ຕ້ອງເຂົ້າໄປນັ່ງໃກ້ ບໍ່ຕ້ອງໄປທຳຄວາມສະໜິດສະໜົມຄຸ້ນເຄີຍກັບເຂົາ. ເກົ້າປະການມີຫຍັງແດ່? ສຳຫຼວດຕົວເອງເດີແມ່ອອກເດີ ໃຫ້ສຳຫຼວດຕົວເອງ. ຄັນມີເກົ້າຢ່າງນີ້ ພະພຸດທະເຈົ້າບອກວ່າຢ່າເຂົ້າໄປ. ບອກໃຫ້ພະສົງສາວົກຂອງເພິ່ນບໍ່ຕ້ອງເຂົ້າໄປດອກວ່າ. ເກົ້າປະການມີຫຍັງແດ່? ໜຶ່ງ ບໍ່ລຸກຂຶ້ນໄປຕ້ອນຮັບດ້ວຍຄວາມເຕັມໃຈພໍໃຈ. ສອງ ບໍ່ກາບໄຫວ້ດ້ວຍຄວາມພໍໃຈ. ສາມ ບໍ່ໃຫ້ອາສະນະດ້ວຍຄວາມພໍໃຈ. ສີ່ ເຊື່ອງຊ້ອນຂອງທີ່ຕົນເອງມີຢູ່. ຢ້ານແຕ່ຄູບາອາຈານເຫັນແລ້ວຢ້ານໄດ້ໃຫ້ເພິ່ນຫັ້ນນະ. ຫ້າ ບໍ່ໄດ້ໃຫ້ ໝາຍເຖິງວ່າມີຂອງຫຼາຍໃຫ້ໜ້ອຍ ບໍ່ໄດ້ໃຫ້ຕາມທີ່ມີ ມີຂອງຫຼາຍໃຫ້ໜ້ອຍ. ຫົກ ມີຂອງປະນີດແຕ່ໃຫ້ຂອງເສົ້າໝອງ ມີຂອງດີແຕ່ເອົາຂອງທີ່ບໍ່ດີໃຫ້. ເຈັດ ບໍ່ໃຫ້ດ້ວຍຄວາມເຄົາລົບ ໃຫ້ດ້ວຍຄວາມບໍ່ເຄົາລົບ. ເວລາໃຫ້ຄູບາອາຈານນີ້ ໂອ້ຍ ບໍ່ໃຫ້ເຄົາລົບຈັກດີ້ເລີຍ. ຟ້າວເຮັດຟ້າວແລ້ວນີ້ ເຄີຍມີບໍ່? ຮະ ມີຢູ່ບໍ່? ແມ່ອອກບ້ານໂພສີຫວາ? ຟ້າວເຮັດຟ້າວແລ້ວ ບໍ່ໄດ້ເຮັດດ້ວຍຄວາມເຄົາລົບອ່ອນນ້ອມເລີຍ. ແປດ ບໍ່ເຂົ້າໄປນັ່ງໃກ້ເພື່ອຟັງທຳ. ບໍ່ຄິດເລີຍວ່າຈະເຂົ້າໄປນັ່ງໃກ້ເພື່ອຟັງຄູບາອາຈານເພິ່ນເທດເພິ່ນສະແດງທຳໃຫ້ຟັງ. ເກົ້າ ເມື່ອມີຜູ້ສະແດງທຳຢູ່ ບໍ່ງ່ຽງຫູລົງຟັງດ້ວຍຄວາມເຄົາລົບ. ຄູບາອາຈານເທດຢູ່ ໂອ້ຍ ມີແຕ່ໂຊກັນ ມີແຕ່ຄິດເລື່ອງນີ້ເລື່ອງນັ້ນຢູ່ ບໍ່ມີການເຄົາລົບ ທ່ຽວເຂົ້າຫ້ອງນ້ຳທ່ຽວດຸດຸ ບໍ່ມີຄວາມເຄົາລົບໃນການຟັງທຳເລີຍ. ພິກຂຸທັງຫຼາຍ ຕະກຸນທີ່ປະກອບດ້ວຍອົງປະກອບເກົ້າປະການນີ້ນະ ຄັນພວກເຈົ້າຍັງບໍ່ເຂົ້າໄປ ກໍບໍ່ຕ້ອງເຂົ້າໄປເດີ. ຄັນວ່າເຂົ້າໄປແລ້ວກໍບໍ່ຕ້ອງເຂົ້າໄປນັ່ງໃກ້ ບໍ່ຕ້ອງໄປສະໜິດສະໜົມນຳຕະກຸນແບບນີ້ນະ ເພິ່ນວ່າ. ຈື່ເນາະ. ໜຶ່ງ ບໍ່ລຸກຂຶ້ນໄປຕ້ອນຮັບດ້ວຍຄວາມພໍໃຈ. ສອງ ບໍ່ໃຫ້ອາສະນະ ບໍ່ຈັດແຈງອາສະນະໃຫ້ດ້ວຍຄວາມພໍໃຈ. ສາມ ບໍ່ກາບໄຫວ້ດ້ວຍຄວາມພໍໃຈ. ສີ່ ເຊື່ອງຊ້ອນຂອງທີ່ມີຢູ່. ຫ້າ ມີຂອງຫຼາຍໃຫ້ໜ້ອຍ. ຫົກ ມີຂອງດີໃຫ້ຂອງບໍ່ດີ. ເຈັດ ໃຫ້ດ້ວຍຄວາມບໍ່ເຄົາລົບ ບໍ່ໃຫ້ດ້ວຍຄວາມເຄົາລົບ. ແປດ ບໍ່ເຂົ້າໄປນັ່ງໃກ້ເພື່ອຟັງທຳ. ເກົ້າ ເມື່ອເພິ່ນກ່າວທຳຢູ່ ບໍ່ງຽງຫູລົງຟັງດ້ວຍຄວາມເຄົາລົບ. ຄັນບໍ່ຄັນເຂົ້າໄປກໍຢ່າໄປ ບໍ່ໄດ້ປະໂຫຍດດອກ. ເຂົາເອງກໍບໍ່ໄດ້ປະໂຫຍດ ເຈົ້າຂອງຕະກູນນັ້ນນະ ຄົນໃນຕະກູນນັ້ນ. ພະເອງນີ້ກໍບໍ່ໄດ້ປະໂຫຍດ ເພາະເຂົາບໍ່ໄດ້ເຮັດດ້ວຍຄວາມເຄົາລົບ ດ້ວຍຄວາມອ່ອນນ້ອມອີ່ຫຍັງເລີຍ ເຂົາບໍ່ໄດ້ພໍໃຈ. ຕົງກັນຂ້າມນີ້ລະ ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ ຕະກູນທີ່ປະກອບດ້ວຍອົງປະກອບເກົ້າປະການ ຫາກພວກເຈົ້າຍັງບໍ່ເຂົ້າໄປ ກໍໃຫ້ເຂົ້າໄປເດີ. ຄັນເຂົ້າໄປແລ້ວກໍໃຫ້ເຂົ້າໄປນັ່ງໃກ້ ທຳຄວາມສະໜິດສະໜົມຄຸ້ນເຄີຍ. ເກົ້າປະການມີຫຍັງແດ່? ໜຶ່ງ ລຸກຂຶ້ນໄປຕ້ອນຮັບດ້ວຍຄວາມພໍໃຈ ດ້ວຍຄວາມເຕັມອົກເຕັມໃຈ ບໍ່ໄດ້ເຮັດໂດຍຜູ້ໃດບັງຄັບ. ສອງ ກາບໄຫວ້ດ້ວຍຄວາມພໍໃຈ. ສາມ ຈັດອາສະນະໃຫ້ດ້ວຍຄວາມພໍໃຈ. ສີ່ ບໍ່ເຊື່ອງຊ້ອນຂອງທີ່ມີຢູ່. ຫ້າ ມີຂອງຫຼາຍໃຫ້ຕາມກຳລັງ. ຫົກ ມີຂອງດີຂອງປະນີດໃຫ້ຂອງປະນີດ. ເຈັດ ໃຫ້ດ້ວຍຄວາມເຄົາລົບ ບໍ່ໃຫ້ດ້ວຍຄວາມບໍ່ເຄົາລົບ. ແປດ ເຂົ້າໄປນັ່ງໃກ້ເພື່ອຟັງທຳ. ເກົ້າ ເມື່ອເພິ່ນກ່າວທຳຢູ່ ງຽງຫູລົງຟັງດ້ວຍຄວາມເຄົາລົບ. ນີ້ແຫຼະ ຕະກູນທີ່ປະກອບດ້ວຍອົງເກົ້າປະການນີ້ ຫາກຍັງບໍ່ເຂົ້າໄປກໍໃຫ້ເຂົ້າໄປ ຫາກວ່າເຂົ້າໄປແລ້ວກໍໃຫ້ເຂົ້າໄປນັ່ງໃກ້. ເພາະເຫດໃດ? ເພາະຜູ້ເປັນເຈົ້າຂອງຕະກູນນັ້ນກໍຈະຈະເລີນ ຈະເລີນດ້ວຍກຸສົນຄຸນງາມຄວາມດີ ມົງຄົນເກີດຂຶ້ນແກ່ເຂົາ. ພະສົງພະເຈົ້າກໍໄດ້ຮັບການອຸປະຖຳຈາກເຂົາດ້ວຍດີ ໄດ້ຮັບທານພ້ອມ ໄດ້ກ່າວທຳພ້ອມ ກຸສົນມັນກໍເກີດຂຶ້ນທັງສອງຝ່າຍເລີຍ ເຫັນບໍ່? ເມື່ອກຸສົນເກີດຂຶ້ນທັງສອງຝ່າຍ ພະອົງກໍເລີຍບອກວ່າ ຍັງບໍ່ເຂົ້າໄປກໍໃຫ້ເຂົ້າໄປ ຢູ່ໄກປານໃດກໍໃຫ້ໄປຫາເຂົາ ຕະກູນແບບນີ້ນະ. ຄັນວ່າເຂົ້າໄປແລ້ວກໍໃຫ້ທຳຄວາມສະໜິດສະໜົມຄຸ້ນເຄີຍກັບເຂົາ ໃຫ້ເຂົາໄດ້ເຮັດຢູ່ເລື້ອຍໆ ເຮັດຢູ່ເນືອງໆ ເຊິ່ງກຸສົນເຫຼົ່ານັ້ນອັນເປັນມົງຄົນ. ມີບໍ່? ພໍ່ອອກແອ ແມ່ອອກນ້ອຍ ຄົບບໍ່ພວກເຮົາ? ລຸກຂຶ້ນໄປຕ້ອນຮັບດ້ວຍຄວາມພໍໃຈບໍ່? ກາບໄຫວ້ດ້ວຍຄວາມພໍໃຈບໍ່? ເມື່ອກີ້ເນາະ ເພິ່ນກໍລ້າງຕີນເຊັດຕີນໃຫ້ຄູບາອາຈານ ໂອ້ຍ ເພິ່ນເຮັດຢ່າງດີເລີຍ. ນິມົນໃຫ້ນັ່ງເທິງອາສະນະດ້ວຍຄວາມເຕັມໃຈ ເຮັດແລ້ວເນາະ ບໍ່ເຊື່ອງບໍ່ຊ້ອນຫຍັງ ຂອງມີກໍເປີດເຜີຍ ຄືຄວາມຂີ້ຖີ່ບໍ່ເກີດຂຶ້ນ. ມີຂອງຫຼາຍໃຫ້ຫຼາຍຕາມກຳລັງ ມີຂອງດີຈັດແຈງສິ່ງທີ່ດີໆຖວາຍ ໃຫ້ກໍໃຫ້ດ້ວຍຄວາມເຄົາລົບ ຍົກໃສ່ເກົ້າເທົ້າໃສ່ຫົວນອບນ້ອມໃຫ້ ແລະ ເຂົ້າໄປນັ່ງໃກ້ເພື່ອຟັງທຳ. ອັນສິ່ງທີ່ສຳຄັນກໍຄືນີ້ແຫຼະ ໄອ້ການຟັງທຳນີ້ແຫຼະຍາດໂຍມ ເພາະບໍ່ມີການຟັງທຳແລ້ວມັນບໍ່ເຂົ້າໃຈ ມັນບໍ່ເຂົ້າໃຈ ເຮັດຫຼາຍກໍໄດ້ໜ້ອຍກຸສົນ ແຕ່ເຂົ້າໄປຟັງທຳຈຶ່ງເປັນສິ່ງທີ່ດີ. ທີ່ສຳຄັນກວ່າການເຂົ້າໄປຟັງທຳກໍຄື ງຽງຫູລົງຟັງດ້ວຍຄວາມເຄົາລົບ. ບາງເທື່ອເຂົ້າໄປຢູ່ ແຕ່ບໍ່ຕັ້ງໃຈຟັງ ບໍ່ງຽງຫູລົງຟັງດ້ວຍຄວາມເຄົາລົບ ມັນບໍ່ຄ່ອຍເຂົ້າໃຈ ຈື່ຈຳບໍ່ຄ່ອຍໄດ້. ເມື່ອບໍ່ເຂົ້າໃຈ ຈື່ຈຳບໍ່ຄ່ອຍໄດ້ ມັນກໍເຮັດບໍ່ຖືກເນາະ. ສະນັ້ນກຸສົນທີ່ເອີ້ນວ່າການຟັງທຳ ຈຶ່ງເປັນກຸສົນທີ່ສຳຄັນທີ່ສຸດ. ຖາມວ່າເປັນຫຍັງລະ ພວກເຮົາຈຶ່ງມາຢູ່ວັນນີ້ມື້ນີ້? ເປັນຫຍັງແມ່ອອກຈຶ່ງມາ? ຮະ? ຢາກໄດ້ບຸນແມ່ນບໍ່? ຮູ້ໄດ້ຈັ່ງໃດວ່າມາແບບນີ້ແລ້ວຈະໄດ້ບຸນ? ໄດ້ຍິນໄດ້ຟັງມາ, ອາດຈະໄດ້ຍິນຈາກຄູບາອາຈານກໍຕາມ, ຈາກພໍ່ແມ່ປູ່ຍ່າຕາຍາຍກໍຕາມ, ຈາກເພື່ອນມິດສະຫາຍກໍຕາມ, ໄດ້ຍິນວ່ານີ້ແຫຼະເປັນການຈະເລີນບຸນຈະເລີນກຸສົນ, ພວກເຮົາກໍເລີຍມາ ແມ່ນບໍ່? ພວກເຮົາກໍເລີຍມາເຮັດແບບນີ້ ຍ້ອນມີການຟັງກ່ອນ. ເມື່ອມີການຟັງດ້ວຍດີແລ້ວ ສະຕິປັນຍາມັນເກີດຂຶ້ນແລ້ວ ກໍຂົນຂວາຍໃນການຈະເລີນກຸສົນອັນເປັນມົງຄົນ. ສະນັ້ນ ມົງຄົນຈະເກີດຂຶ້ນ ບໍ່ໄດ້ເກີດຂຶ້ນຢູ່ກັບສິ່ງອື່ນ, ບໍ່ໄດ້ເກີດຂຶ້ນຢູ່ກັບບຸກຄົນອື່ນ. ແມ່ນຢູ່ດອກວ່າພະພຸດທະເຈົ້າບອກວ່າ ສະມະນານັນຈະທັດສະນັງ ເອຕະມັງຄະລະມຸດຕະມັງ, ການໄດ້ເຫັນສະມະນະຜູ້ມີສິນ ເປັນສິລິມົງຄົນອັນສູງສຸດ. ແຕ່ແຄ່ເຫັນຍັງບໍ່ແມ່ນມົງຄົນເທື່ອ. ຄັນເຫັນແລ້ວໃຈມັນບໍ່ເປັນກຸສົນ ບໍ່ເອີ້ນມົງຄົນແມ່ນບໍ່? ບໍ່ເອີ້ນວ່າມົງຄົນເດ້. ມື້ນັ້ນໄປຍ່າງຈາລິກຢູ່ປະເທດໄທ ໄປນຳກັນ 50 ປາຍອົງ ກັບອອກຕົນຍາດໂຍມນີ້ກໍເປັນ 10 ປາຍ 20 ຄົນ ບໍ່ຮອດ 30 ຄົນວ່າຕອນຢູ່ໄທເນາະ. ຍ່າງໄປ ອົງນີ້ເພິ່ນຍ່າງກ່ອນ ອົງນີ້ ອົງຈັບກ້ອງຢູ່ນີ້ ຍ່າງກ່ອນ ໄປຍ່າງຜູ້ດຽວ ໄປດຸ້ມໆໆ ອັນຖືພັດໄປນຳຫັ້ນນະ ໃສ່ຜ້າກະສີບໍ່ຄືໝູ່ບາດນີ້. ໝໍໜຶ່ງເຫັນເດ້ລະ ໝໍຄົນໄທ ຍ່າງເຂົ້າໄປຂູ່ໂລດ ມາແຕ່ໃສນີ້ ແມ່ນພະແທ້ບໍ່ນີ້ ເພິ່ນບອກ ຂູ່ນະ ເອົາມາເບິ່ງກ່ອນນະ ໃບສຸດທິຫັ້ນນະ. ຍ່າງລຸຍໄປໃສ່ເພິ່ນນີ້ເດ້ ຢາກຊິຮ້າຍເພິ່ນ. ອາດຕະມາເຫັນທ່າບໍ່ດີ ຟ້າວຍ່າງໄປໃສ່ເລີຍ ອາດຕະມາກໍຍ່າງລັດໜ້າໄວ້ຫັ້ນນະ. ເພິ່ນກໍສະເດີດຕື່ນຕົກໃຈ ວ້າ ມາທາງຫຼັງ 50-60 ອົງ ຟ້າວໜີ. ບໍ່ແມ່ນວ່າທຸກຄົນເຫັນພະແລ້ວຈະເປັນມົງຄົນ ແມ່ນບໍ່? ມັນບໍ່ແມ່ນເດ້ເນຍ. ຢາກທຳຮ້າຍ ຢາກດຸດ່າວ່າຮ້າຍ ຢາກຂົ່ມຂູ່ພະກໍມີ ຍາດໂຍມເອີຍ. ການເຫັນຊື່ໆຈຶ່ງຍັງບໍ່ແມ່ນຄວາມເປັນມົງຄົນ, ແຕ່ເມື່ອເຫັນແລ້ວ ກຸສົນເກີດຂຶ້ນໃນໃຈ. ຜູ້ເຖົ້າບ້ານເຮົາເພິ່ນກໍເລີຍມັກເວົ້າແບບນີ້ ໄດ້ເຫັນເປັນບຸນຕາ, ໄດ້ເຈລະຈາເປັນບຸນປາກ, ໄດ້ອຸປະຖາກເປັນບຸນໃຈ. ອັນວ່າໄດ້ເຫັນເປັນບຸນຕາ ກໍຄືເຫັນແລ້ວໃຈມັນເປັນກຸສົນ, ຄວາມເຫຼື້ອມໃສມັນເກີດຂຶ້ນ ແມ່ນບໍ່? ໄດ້ເຈລະຈາຄືໄດ້ສົນທະນາປາໄສທຳມະນັ້ນແຫຼະ, ສອບຖາມຊວນທວນຖາມໃນສິ່ງທີ່ເປັນປະໂຫຍດນັ້ນແຫຼະ, ມັນເປັນບຸນປາກ. ໄດ້ອຸປະຖາກມັນເປັນບຸນໃຈ. ໄດ້ອຸປະຖຳອຸປະຖາກ ໄດ້ໃຫ້ເຂົ້ານ້ຳຊ້ຳປາເປັນຕົ້ນ. ເພາະສະນັ້ນ ແມ່ອອກນ້ອຍພໍ່ອອກແອ ບໍ່ຕ້ອງສົນກັບຄົນອື່ນເດ້ນີ້, ຕົວເອງຕ້ອງເຮັດມົງຄົນເອງ. ຄົນມາຮ່ວມແມ່ອອກນ້ອຍເປັນຮ້ອຍເປັນພັນກໍຕາມ, ບໍ່ໄດ້ເຮັດມົງຄົນແມ່ອອກນ້ອຍພໍ່ອອກແອໃຫ້ເກີດ. ມົງຄົນຈະເກີດຢູ່ທີ່ໂຕຂອງເຈົ້າໂຕເອງ, ເຈົ້າຂອງເອງ ເຮັດມົງຄົນໃຫ້ເກີດຂຶ້ນ. ເຮົາກໍບໍ່ຕ້ອງສົນກັບຄົນອື່ນຫຼາຍເດ້. ບາງເທື່ອກໍພະວົງນີ້ເນາະ, ເອ ຜູ້ນັ້ນມາຫຼືຍັງ, ຜູ້ນີ້ມາຫຼືຍັງເນາະ, ຄືບໍ່ທັນມາເທື່ອປານນີ້. ໃຈມັນກໍເລີຍພະວົງຢູ່, ມັນຟຸ້ງຊ່ານລຳຄານ ຫາແຕ່ສິ່ງຢ່າງອື່ນ, ກຸສົນມັນບໍ່ເກີດ. ດັ່ງຊັ້ນເຮົາບໍ່ຕ້ອງສົນກັບຄົນອື່ນ, ໃຫ້ເຮົາເຮັດຂອງເຮົາເອງໃຫ້ເປັນມົງຄົນນະ. ເພາະວ່າບໍ່ມີຈັກເທື່ອທີ່ຄົນອື່ນເຮັດມົງຄົນໃຫ້ຄົນອື່ນ. ອາດຕະມາກໍເລີຍມັກເທດເລື້ອຍໆ, ອັດຕະນາກຸລຸເຕ ລັກຂິງ, ອະລັກຂິງກຸລຸເຕຕະນາ, ນະຫິລັກຂິງ ອະລັກຂິງວາ ອັນໂຍອັນຍັດສະກາລະໂກ. ພະພຸດທະເຈົ້າບອກໄວ້ແບບນີ້ເນາະ, ອັດຕະນາກຸລຸເຕ ລັກຂິງ, ບຸກຄົນເຮັດສິ່ງທີ່ເປັນສິລິມົງຄົນດ້ວຍຕົນເອງ. ອະລັກຂິງກຸລຸເຕຕະນາ, ແລະ ບຸກຄົນເຮັດສິ່ງທີ່ເປັນອັບປະມົງຄົນດ້ວຍຕົນເອງອີກ. ນະຫິລັກຂິງ ອະລັກຂິງວາ ອັນໂຍອັນຍັດສະກາລະໂກ. ບຸກຄົນທີ່ຈະເຮັດສິ່ງທີ່ເປັນມົງຄົນ ຫຼື ອັບປະມົງຄົນໃຫ້ແກ່ຄົນອື່ນນັ້ນບໍ່ມີ. ບໍ່ມີຈັກເທື່ອ. ພະພຸດທະເຈົ້າບອກວ່າ ຄົນທີ່ຈະມາເຮັດຄວາມຊົ່ວແທນເຮົາ, ຄົນທີ່ຈະເຮັດຄວາມດີແທນເຮົາ ບໍ່ມີໃນໂລກນີ້ນະ. ເຈົ້າຈະຈະເລີນ ເຈົ້າຕ້ອງເຮັດເອງ, ເຈົ້າຈະເສື່ອມ ເຈົ້າຕ້ອງເຮັດເອງ, ເຈົ້າຄິດບໍ່ດີ ເວົ້າບໍ່ດີ ເຮັດບໍ່ດີ ເຈົ້າເສື່ອມເອງ, ເຈົ້າຄິດດີ ເວົ້າດີ ເຮັດດີ ເຈົ້າຈະເລີນເອງ. ສະນັ້ນ ພວກເຮົາກໍເລີຍຕ້ອງເຮັດດ້ວຍຕົນເອງເທົ່ານັ້ນ. ບາງຄົນໄປຫາຄູບາອາຈານ ຄືອັນໄທບ້ານເຮົານີ້ ມີເຄື່ອງຄ້ຳຂອງຄູນບໍ່ອາຈານ? ມີຂອງດີບໍ່? ຢາກໄດ້ແທ້ໆ ອັນເຄື່ອງຄ້ຳຂອງຄູນນີ້ນະເນາະ. ຢາກໄດ້ບໍ່? ແມ່ອອກຢູ່ທາງຫຼັງຫັ້ນນະ. ຮະ? ກະຫັນມາພີ້ແມ່ກະຢາກໄດ້. ຢາກໄດ້ສິ່ງເຄື່ອງຄ້ຳຂອງຄູນ. ຫັນຂ້າງໃສ່ຄືປີ້ງປານີ້ບໍ່ໄດ້ເດ້ ເຄື່ອງຄ້ຳຂອງຄູນເນາະ. ໄອ້ເຄື່ອງຄ້ຳຂອງຄູນກໍຄືຄວາມເຂັ້ມແຂງຂອງຈິດໃຈຂອງເຮົານີ້. ແລະ ຈິດໃຈທີ່ມັນຈະເຂັ້ມແຂງ ມັນຕ້ອງແມ່ນຫຍັງ? ຈິດໃຈທີ່ເປັນບຸນມັນເຂັ້ມແຂງ. ຈິດໃຈທີ່ມັນເຂົ້າໃຈຄວາມເປັນຈິງຂອງທຳມະຊາດມັນເຂັ້ມແຂງ. ເຮົາເລີຍບໍ່ຕ້ອງໄປເອົາເຄື່ອງຄ້ຳຂອງຄູນຈາກຄົນອື່ນນະ. ມີແມ່ອອກຜູ້ໜຶ່ງໄປຫາອາດຕະມາ ເປັນມະເຮັງໄລຍະສຸດທ້າຍ ໄປກັບຜົວກັບລູກຂອງເພິ່ນ. ເພິ່ນກໍໄປຫາອາດຕະມາ ອາຈານ ເສຍເຄາະໃຫ້ຂ້ານ້ອຍແດ່ ຂ້ານ້ອຍ ເສຍເຄາະໃຫ້ຂ້ານ້ອຍແດ່ ຜູກແຂນໃຫ້ຂ້ານ້ອຍແດ່. ໂອ້ ອາດຕະມາກໍເລີຍຈັກຊິເວົ້າແນວໃດເນາະ. ແມ່ອອກ ອາດຕະມາບໍ່ມີຝ້າຍຜູກແຂນເດີ ອາດຕະມາມີແຕ່ຝ້າຍຜູກໃຈ ເອົາຢູ່ບໍ່? ໃຈແມ່ອອກບໍ່ເຂັ້ມແຂງນີ້ນະ ແມ່ອອກກໍເລີຍຢ້ານນີ້ຢ້ານນັ້ນນະນະ ໃຈມັນບໍ່ເຂັ້ມແຂງ. ເປັນຫຍັງຈຶ່ງຢາກເສຍເຄາະ ຈຶ່ງຢາກມັດແຂນ? ຂ້ານ້ອຍເປັນໂລກມະເຮັງໄລຍະສຸດທ້າຍແລ້ວວ່າຊັ້ນ. ໂອ້ຍ ຄັນຜູກແຂນແລ້ວເຊົານີ້ ບໍ່ຕ້ອງມີດອກໝໍສະເພາະທາງຮັກສາມະເຮັງຫັ້ນນະ ແມ່ອອກເອີຍ. ຄິດໃນໃຈດອກ ແຕ່ບໍ່ກ້າເວົ້າກັບເພິ່ນເນາະ. ບໍ່ຕ້ອງໄປຈົບແພດຈົບໝໍອີ່ຫຍັງ ໄປຫາຍາຄູມັດແຂນໃຫ້ຫາຍຈາກໂລກມະເຮັງເລີຍ. ໄປເສຍເຄາະນຳຍາຄູຢູ່ບ້ານນີ້ບ້ານນັ້ນແຫຼະ ຫາຍຈາກຄວາມເປັນມະເຮັງເລີຍ ເຄາະຫາຍໝົດເນີ້ຍ. ປະເທດລາວບໍ່ມີຈັກໜ້ອຍຄົນເຈັບເປັນເອັນອຸ່ນ ບໍ່ມີຄົນທຸກພ້ອມປະເທດລາວນີ້ນະ ແມ່ນບໍ່ແມ່ອອກຕິງ? ເປັນຫຍັງຄືທຸກກວ່າໝູ່ແທ້ ອັນຄົນລາວນີ້ນະ? ມີໝໍດີນີ້ບໍ່? ອາດຕະມາວ່າຢ້ານເປັນຍ້ອນໝໍດີນີ້ຊ້ຳນະ ຍັງທຸກກັນຢູ່ນີ້ນະ. ສະຕິປັນຍາບໍ່ຈະເລີນນັ້ນນະ ແມ່ນບໍ່? ມັນກໍເລີຍເຄາະຢາກແຕ່ໃຫ້ໝໍຊ່ອຍ ໃຫ້ເທວະບຸດເທວະດາຊ່ອຍ ບໍ່ຢາກຊ່ອຍຕົນເອງນັ້ນນະ ແມ່ນບໍ່? ອັນນີ້ຄືກັນ ແມ່ອອກນີ້ໄປເວົ້າ ເປັນມະເຮັງໄລຍະສຸດທ້າຍ. ອາດຕະມາກໍເລີຍເວົ້າແບບນີ້ວ່າ ແມ່ອອກ ແມ່ອອກກໍຢ້ານຕາຍຢູ່ວ່າ. ໂອ້ຍ ຢ້ານຕາຍ. ເປັນຫຍັງຄືຢ້ານຕາຍ? ລູກກໍຍັງນ້ອຍ ທຸລະກິດການງານກໍກຳລັງເປັນໄປໄດ້ດີ ບໍ່ຢາກຕາຍ. ແຕ່ວ່າເຈັບໂອຍໂອຍຢູ່ ໄປຫາໝໍບ່ອນໃດມັນກໍບໍ່ເຊົາແລ້ວຫັ້ນນະ. ອາດຕະມາກໍເລີຍເວົ້າສູ່ຟັງແບບນີ້ວ່າ ແມ່ອອກ ເອົ້າ ອາດຕະມາຊິສົມມຸດເດີ ຊິສົມມຸດແລ້ວຖາມແມ່ອອກ ແລ້ວແມ່ອອກຕອບອາດຕະມາເດີ. ສົມມຸດວ່າແມ່ອອກນີ້ນະ ມີລົດຮຸນໄດຄັນໜຶ່ງ ຫ້າງໆ ລົດຮຸນໄດຄັນເນີ້ຍ ຊິໄປໃສລະແມ່ນໄດ້ເຕີມນ້ຳສາກ່ອນ ຄົນຍູ້ໃຫ້ຈັ່ງຄ່ອຍສະຕາດຕິດ ແອກໍບໍ່ມີ ເປືອງນ້ຳມັນກໍປານນັ້ນ. ແຕ່ວ່າຢູ່ມາມື້ໜຶ່ງ ມີຄົນເອົາລົດແລນຄຣູເຊີ ແລນໂລເວີ ເລັກຊັສບໍ ຄັນງາມໆ ມາໃຫ້ແມ່ອອກຂີ່ ຈ້າງຄົນຂັບໃຫ້ພ້ອມ ເຕີມນ້ຳມັນໃຫ້ຕະຫຼອດຊີວິດ ແຕ່ວ່າຕ້ອງປ່ຽນລົດຮຸນໄດຄັນນັ້ນ ເອົາຄັນນີ້ໄປ ແມ່ອອກຊິປ່ຽນບໍ່ ຊິເອົາບໍ່? ອາດຕະມາຖາມເພິ່ນຫັ້ນນະ. ແມ່ອອກຂ້າງຫຼັງນີ້ຊິເອົາບໍ່? ຮະ? ເອົາແລນຄຣູເຊີ ແລນໂລເວີ ເອົາເລັກຊັສມາປ່ຽນ ເອົາລົດຮຸນໄດຫ້າງເຮົາເອົາໄປ ເອົາບໍ່? ເອົາແມ່ນບໍ່? ລາວກໍຕອບວ່າເອົາ ຂ້ານ້ອຍ. ເປັນຫຍັງແມ່ອອກຈັ່ງເອົາ? ເອົາ ລົດຂ້ານ້ອຍເກົ່າແລ້ວ ຫ້າງແລ້ວ. ເອີ ແມ່ອອກ ມະເຮັງມັນກິນແມ່ອອກເບິດແລ້ວເດ້ ຊິຕ່າງຫຍັງຈາກລົດຄັນຫ້າງໆນັ້ນ? ຮ່າງກາຍຂອງແມ່ອອກນີ້ບໍ່ໄດ້ຕ່າງຫຍັງກັນເລີຍ. ອາດຕະມາກໍເລີຍເວົ້າແບບນີ້ ຄັນແມ່ອອກມີບຸນມີກຸສົນ ຈິດໃຈດີງາມນີ້ນະ ເຖິງແມ່ນຕາຍຕອນນີ້ກໍໄປເກີດໃນສະຫວັນ ມີອັດຕະພາບອັນເປັນທິບ ເຫາະເຫີນເດີນອາກາດໄດ້ ຜິວພັນວັນນະງົດງາມ ອາຍຸຍືນ ຂອງທີ່ເປັນທິບເກີດຂຶ້ນກັບແມ່ອອກ ກໍເໝືອນກັບໄດ້ລົດແລນໂລເວີ ແລນຄຣູເຊີ ຄັນງາມໆມາ ມີຄົນຂັບໃຫ້ ບໍ່ຕ້ອງເຕີມນ້ຳມັນ ເຂົາເຕີມໃຫ້ຕະຫຼອດຊີວິດນັ້ນແຫຼະ. ບໍ່ດີບໍ່ແບບນີ້ນະ? ໂອ້ຍ ດີ ດີ. ນີ້ເຫັນບໍ່ຍາດໂຍມ ຈິດໃຈບໍ່ເຂັ້ມແຂງເດ້ ຄວາມເປັນສິລິມົງຄົນມັນບໍ່ເກີດຂຶ້ນໃນໃຈ. ເມື່ອຈິດໃຈບໍ່ເຂັ້ມແຂງ ເຮົາກະພະຍາຍາມຢາກໄດ້ແຕ່ສິ່ງທີ່ເປັນເຄື່ອງຄ້ຳຄອງຄົນ ເປັນສິລິມົງຄົນຢ່າງອື່ນ ໂດຍບໍ່ເຂົ້າມາເບິ່ງຕົວເອງ. ຄົນທີ່ເຂົາຈິດໃຈເຂັ້ມແຂງນະ ເຂົາບໍ່ຢາກໄດ້ແຫຼະ ອັນຝ້າຍຜູກແຂນນີ້ນະເນາະ. ມີຄົນໄປຖາມອາດຕະມາ ຝ້າຍຜູກແຂນນີ້ຈຳເປັນບໍ່ອາຈານ? ອາດຕະມາກໍເລີຍບອກວ່າ ຈຳເປັນສຳລັບຄົນອ່ອນແອ ສຳລັບຄົນທີ່ບໍ່ເຂັ້ມແຂງຈຳເປັນ ເພາະໃຈເຂົາອັນນັ້ນບໍ່ເຂັ້ມແຂງ. ເພາະບາງຄົນເຂົ້າວັດໄດ້ມັດແຂນນີ້ປານຖືກເລກລາງວັນທີໜຶ່ງ ແມ່ນບໍ່? ຄັນບໍ່ໄດ້ມັດແຂນນີ້ຄຽດປານບໍ່ຖືກເລກພຸ້ນນະ ຄຽດໃຫ້ຍາຄູຫັ້ນນະ. ອ້າວ ແມ່ນບໍ່ລະ ແມ່ອອກວ່າ ຄັນຊັ້ນເດີ ພວກເຮົາກໍເລີຍຕ້ອງຟັງທຳໃຫ້ເຂົ້າໃຈຄວາມເປັນຈິງ ໃຫ້ກຸສົນເກີດຂຶ້ນໃນໃຈ ແລະ ເຮົາຈະບໍ່ຕ້ອງໄປອາໄສບຸກຄົນໃດບຸກຄົນໜຶ່ງເປັນທີ່ເພິ່ງ ເຮົານີ້ແຫຼະເປັນທີ່ເພິ່ງ. ພວກແມ່ອອກເຄີຍໄດ້ຍິນພະພຸດທະເຈົ້າເວົ້າບໍ່? ອັດຕາຫິ ອັດຕະໂນ ນາໂຖ ໂກຫິ ນາໂຖ ປະໂຣ ສິຍາ ອັດຕະນາຫິ ສຸທັນເຕນະ ນາຖັງ ລະພະຕິ ທຸລະພັງ. ຕົນເທົ່ານັ້ນເປັນທີ່ເພິ່ງຂອງຕົນ ບຸກຄົນອື່ນຜູ້ໃດເດຊິເປັນທີ່ເພິ່ງຂອງເຮົາໄດ້? ເມື່ອບຸກຄົນໄດ້ຝຶກຝົນຫຼໍ່ຫຼອມຕົນເອງດີແລ້ວ ຍ່ອມໄດ້ທີ່ເພິ່ງທີ່ຫາໄດ້ຍາກ. ພະພຸດທະເຈົ້າບໍ່ໄດ້ບອກວ່າເທວະດາເປັນທີ່ເພິ່ງຂອງເຈົ້າເດ້ນີ້. ບໍ່ໄດ້ບອກວ່າເຄື່ອງຄ້ຳຂອງຄຸນເປັນທີ່ເພິ່ງຂອງເຈົ້າເດ້ນີ້. ບໍ່ໄດ້ບອກຈັ່ງຊັ້ນເລີຍເດ້ແມ່ອອກເອີຍ. ເຖິງບາງບ່ອນພະພຸດທະເຈົ້າບອກວ່າ ພະພຸດ ພະທຳ ພະສົງເປັນທີ່ເພິ່ງກໍຕາມ, ແຕ່ກໍຂໍໃຫ້ເຂົ້າໃຈວ່າ ຄຳວ່າພະພຸດ ພະທຳ ພະສົງເປັນທີ່ເພິ່ງ ກໍຄືຕົນນັ້ນແຫຼະ. ຕົນແບບໃດລະ? ຕົນນຶກເຖິງພະພຸດທະເຈົ້າແລະກຸສົນເກີດຂຶ້ນ, ຕົນນຶກເຖິງພະທຳແລະກຸສົນເກີດຂຶ້ນ, ນຶກເຖິງພະສົງແລະກຸສົນເກີດຂຶ້ນ. ນີ້ທີ່ເພິ່ງມັນຢູ່ນີ້. ບຸນທີ່ຕົວເອງເຮັດເອງດ້ວຍຕົນເອງນີ້ເປັນທີ່ເພິ່ງຂອງພວກເຮົາ ແມ່ນບໍ່? ພະພຸດທະເຈົ້າຕາຍໄປ 2000 ກວ່າປີແລ້ວ ຊິມາເປັນທີ່ເພິ່ງຫຍັງໃຫ້ເຮົາ? ທຳມະຄຳສອນເຖິງຈະມີຢູ່, ຄັນເຮົາບໍ່ໄດ້ມາພິຈາລະນາຕາມ, ບໍ່ໄດ້ເອົາມາປະຕິບັດຕາມ, ຊິເປັນທີ່ເພິ່ງຫຍັງເຮົາໄດ້? ນີ້ພະສົງກໍນອນຢູ່ວັດເດ້, ຊິເປັນທີ່ເພິ່ງຫຍັງຂອງເຮົາ? ໄຟໄໝ້ເຮືອນກໍໄໝ້ແຕ່ເຮືອນເຮົາ, ພະສົງກໍບໍ່ເຫັນມາຊ່ອຍເນາະ, ອອກຈັນ ແມ່ນບໍ່? ພະອະລະຫັນອົງໃດມາຊ່ອຍເຈົ້າຕອນໄຟໄໝ້ເຮືອນເຈົ້າ? ບໍ່ມີດອກ. ອໍ ຄຳວ່າພະສົງເປັນທີ່ເພິ່ງນີ້ ຂ້ອຍຕ້ອງລະລຶກເຖິງຄຸນຂອງເພິ່ນ. ຕອນໃດຂ້ອຍລະລຶກເຖິງຄຸນຂອງເພິ່ນ ເອີ້ນວ່າສັງຄານຸສະຕິເກີດຂຶ້ນ, ກຸສົນທີ່ເກີດຂຶ້ນນີ້ແຫຼະເປັນທີ່ເພິ່ງຂອງຂ້ອຍ. ແລະໃຜເຮັດແທນຂ້ອຍລະ? ນຶກເຖິງພະພຸດ ພະທຳ ພະສົງ. ໃຜເຮັດ? ຂ້ອຍເອງ, ຂ້ອຍເຮັດເອງ. ບໍ່ມີຄົນອື່ນເລີຍເດ້ຍາດໂຍມເອີຍ. ເຮົາມັກເວົ້າໃຫ້ໝູ່ຫັ້ນນະ, ແມ່ນແລ້ວ ເຈົ້າລະມີພີ່ນ້ອງເປັນເຈົ້າໃຫຍ່ນາຍໂຕ ເຂົາກໍຊ່ອຍແລ້ວ. ເອົາ ເປັນຫຍັງເຈົ້າບໍ່ມີຄືເຂົາລະ? ຮະ? ເຈົ້າບໍ່ມີບຸນນະ ແມ່ນບໍ່? ເຈົ້າບໍ່ມີບຸນເກົ່າມາ ມັນກໍບໍ່ສົ່ງຜົນໃຫ້ເປັນຍາດເປັນພີ່ນ້ອງກັບຄົນທີ່ເຂົາມີຍົດໃຫຍ່ໄມ້ສູງ, ເຂົາກໍຊິຊ່ອຍອີ່ຫຍັງເຈົ້າ? ເປັນຫຍັງເຂົາຊ່ອຍຜູ້ຄົນຜູ້ນັ້ນລະ? ເພາະເຂົາມີບຸນ. ແລະໃຜເຮັດບຸນແທນລາວຄົນຜູ້ນັ້ນນະ? ລາວເຮັດເອງມາແຕ່ອະດີດ. ຢ່າໄປຖິ້ມຄວາມເປັນມົງຄົນໄວ້ກັບຜູ້ອື່ນ, ຢ່າໄປເອົາຄົນອື່ນເປັນທີ່ເພິ່ງຈົນລືມວ່າຕົວເອງເປັນທີ່ເພິ່ງ. ອາດຕະມາເຫັນໂທດຫຼາຍເຕີບຢູ່ໄດ໋ເນຍ ຕອນທີ່ບໍ່ໄດ້ຟັງທຳ. ຈະບອກວ່າຄົນລາວທັງປະເທດເປັນຄືອາດຕະມາບໍ່ ກໍບໍ່ຈັກ. ມັກຫຼາຍອັນໄປບະອາດຕະມາຫັ້ນນະ ພີ່ນ້ອງເອີຍ. ຢາກເຮັດນີ້ຢາກເຮັດນັ້ນໄປບະໄດ້ເນຍ. ຄັນໝາກເບັງບໍ ຕົ້ນໂພເງິນ ຕົ້ນໂພທອງ ໜີບເງິນເຂົ້າໄປໜ້ອຍໜຶ່ງ ເຂົ້າໄປວັດ ໄປກະຈົ່ມເອົາແທ້ເອົາວ່າ ຈົ່ມບະນະ ຂໍໃຫ້ໄດ້ນີ້ ຂໍໃຫ້ເປັນນັ້ນຢູ່ຫັ້ນແຫຼະເນາະ. ໄປບະວ່າຊັ້ນ ໄປອ້ອນວອນເອົານະ. ຢາກເສຍເງິນ 50,000 ກີບ ໃຫ້ຖືກເລກ 3 ຕື້. ໂອ້ ມັນຄືວ່າບໍ່ຄຸ້ມ ມັນບໍ່ສົມກັນແທ້ໆເນາະ ບໍ່ສົມກັນ. ໃນສະໄໝກ່ອນເຄີຍມີເສດຖີຄົນໜຶ່ງເດ້ ເຂົ້າໄປຫາພະສຳມາສຳພຸດທະເຈົ້າ. ພະພຸດທະເຈົ້າກໍເລີຍເວົ້າກັບລາວວ່າ ທ່ານເສດຖີ ມີທຳຢູ່ຫ້າປະການເດີ ເປັນທີ່ຮັກໃຄ່ພໍໃຈ ໜ້າປາດຖະໜາຂອງຄົນທັງຫຼາຍໃນໂລກ, ແຕ່ວ່າເກີດຂຶ້ນໄດ້ຍາກ. ຫ້າປະການມີຫຍັງແດ່? ໜຶ່ງ ຄວາມເປັນຜູ້ມີອາຍຸຍືນ. ສອງ ຄວາມເປັນຜູ້ມີຜິວພັນວັນນະງົດງາມ. ສາມ ຄວາມເປັນຜູ້ມີຄວາມສຸກ. ສີ່ ຄວາມເປັນຜູ້ມີຍົດ. ຫ້າ ຄວາມເປັນຜູ້ເຂົ້າເຖິງສຸຄະຕິໂລກສະຫວັນ. ຫ້າປະການນີ້ແຫຼະທ່ານເສດຖີ ເປັນທຳທີ່ໜ້າປາດຖະໜາ ໜ້າຮັກໃຄ່ ໜ້າພໍໃຈຂອງຊົນທັງຫຼາຍ ແຕ່ຫາໄດ້ຍາກໃນໂລກ. ຢາກອາຍຸຍືນກັນບໍ່ພວກເຮົານີ້ ພໍ່ໃຫຍ່? ຢາກຍືນບໍ່? ໂອ້ ມັນກໍຢາກຍືນແຫຼະ ແຕ່ທຸກຄົນຕ້ອງການອາຍຸຍືນ. ບໍ່ມີດອກອັນຜູ້ຢາກຕາຍໄວໆນີ້. ເປັນມະເຮັງໄລຍະສຸດທ້າຍແລ້ວຍັງບໍ່ຢາກຕາຍຢູ່ເນາະ ພວກຈັນເນາະ. ບໍ່ມີ. ຄັນຊັ້ນຜູ້ໃດກໍປາດຖະໜາຄວາມເປັນຜູ້ມີອາຍຸຍືນ ແມ່ນບໍ່? ຫາແນວດີໆມາກິນກໍຢາກອາຍຸຍືນນີ້ແຫຼະ. ຢາກໄດ້ແນວດີໆມາສູ່ກໍຢາກອາຍຸຍືນນີ້ແຫຼະ ແມ່ນບໍ່? ອ້າວ ສອງ ຄວາມເປັນຜູ້ມີວັນນະງົດງາມ. ຢາກຂີ້ຮ້າຍກັນຈັກຄົນບໍ່ຢູ່ນີ້? ບໍ່ມີ. ມີດໝໍຜ່າເອົາ ຜ່າເອົາຢູ່ຊຸມື້ນີ້ກໍຢາກງາມນີ້ແຫຼະ ແມ່ນບໍ່? ຍ້ອນຢາກງາມນີ້ແຫຼະ. ຜູ້ໃດກໍຢາກງາມໝົດ. ຢາກມີຄວາມສຸກບໍ່ ຫຼືຢາກທຸກ? ມານີ້ຢາກທຸກຈັກຄົນບໍ່ນີ້? ບໍ່, ຢາກມີຄວາມສຸກທັງນັ້ນ. ຢາກມີຍົດຖາບັນດາສັກ ມີບໍລິວານຫຼາຍໆບໍ່? ຢາກ, ທຸກຄົນຢາກນັ້ນແຫຼະ. ຕາຍໄປແລ້ວຢາກໄປນະລົກຈັກຄົນບໍ່ນີ້? ບໍ່ມີ, ຢາກໄປສະຫວັນກັນທັງນັ້ນ. ພະອົງເລີຍບອກວ່າ ຄວາມເປັນຜູ້ມີອາຍຸຍືນ ຄວາມມີຜິວພັນວັນນະງົດງາມ, ຄວາມເປັນຜູ້ມີຄວາມສຸກ, ຄວາມເປັນຜູ້ມີຍົດຖາບັນດາສັກ ແລະ ການເຂົ້າເຖິງສຸຄະຕິໂລກສະຫວັນ ໜ້າປາດຖະໜາ, ໜ້າຮັກໃຄ່, ໜ້າພໍໃຈ, ແຕ່ຫາໄດ້ຍາກໃນໂລກ, ຫາໄດ້ຍາກຫຼາຍເພິ່ນວ່າເນາະ. ທ່ານເສດຖີ, ທຳຫ້າປະການອັນຫາໄດ້ຍາກໃນໂລກນີ້ ເຮົາບໍ່ກ່າວວ່າໄດ້ມາເພາະການອ້ອນວອນ, ຮ້ອງຂໍ ຫຼື ຄວາມປາດຖະໜາ. ຖ້າຫາກວ່າທຳຫ້າປະການນີ້ໄດ້ມາເພາະການອ້ອນວອນ ແລະ ການປາດຖະໜາແລ້ວ, ຜູ້ໃດເດນໍຈະຄາດເຄື່ອນຈາກສົມບັດຂອງຕົນ? ແມ່ນບໍ່ແມ່ອອກ? ຫາກວ່າເຮົາອາຍຸຍືນເພາະການອ້ອນວອນຮ້ອງຂໍເອົາ, ເພາະປາດຖະໜາເອົາ, ຄົນລາວທັງໝົດຍືນໝົດແຫຼະ. ຄັນເຮົາງົດງາມເພາະການອ້ອນວອນຮ້ອງຂໍ ເພາະປາດຖະໜາ, ຄົນລາວຈະງາມໝົດ. ຄັນເຮົາມີຄວາມສຸກ ມີຍົດ ເພາະການອ້ອນວອນຮ້ອງຂໍ, ຄົນລາວນີ້ຈະບໍ່ມີຜູ້ໃດໄຮ້ຍົດຈັກຄົນ. ແມ່ນບໍ່? ຄົນລາວຈະບໍ່ມີຄົນທຸກ. ແລະ ຫາກການເຂົ້າເຖິງສຸຄະຕິໂລກສະຫວັນນີ້ໄດ້ມາເພາະການອ້ອນວອນຮ້ອງຂໍເພາະປາດຖະໜາ, ພວກເຮົາຈະໄປສະຫວັນກັນໝົດເລີຍ, ຈະໄປສະຫວັນກັນໝົດເລີຍເນາະ. ເພາະວ່າຄົນລາວນີ້ເຮັດມາແຕ່ດົນແລ້ວເດ້, ແມ່ນບໍ່? ຕັ້ງແຕ່ແປ້ນພໍ່ແປ້ນແມ່ ແປ້ນປູ່ແປ້ນຍ່າ ເຮົາກະເຮັດມາແບບນີ້, ແຕ່ປາກົດວ່າໄປສະຫວັນບໍ່ໄດ້. ມາທາງໜ້າກໍໄດ້ເດີ. ທາງໜ້າກໍໄດ້. ເພາະສະນັ້ນ ພະຜູ້ມີພະພາກເຈົ້າໄດ້ຕັດແບບນີ້ວ່າ, ທ່ານເສດຖີ, ແຕ່ວ່າບຸກຄົນຜູ້ປາດຖະໜາຈະເປັນຜູ້ມີອາຍຸຍືນ, ມີວັນນະງົດງາມ, ປາດຖະໜາຄວາມເປັນຜູ້ມີຄວາມສຸກ, ປາດຖະໜາຄວາມເປັນຜູ້ມີຍົດ, ປາດຖະໜາການເຂົ້າເຖິງສຸຄະຕິໂລກສະຫວັນ, ກໍຢ່າສູ່ໄປເພີດເພີນຍິນດີພໍໃຈໃນອາຍຸຫຼາຍ, ຢ່າໄປຍິນດີພໍໃຈໃນວັນນະ, ໃນຄວາມສຸກ, ໃນຍົດ, ໃນການເຂົ້າເຖິງສະຫວັນນັ້ນຫຼາຍ. ໃຫ້ເຮັດເຫດຂອງມັນ. ອ້າວ ແມ່ນຫຍັງເປັນເຫດໃຫ້ມີອາຍຸຍືນລະບາດນີ້? ຮະ? ແມ່ນຫຍັງເປັນເຫດໃຫ້ມີອາຍຸຍືນ? ງົດເວັ້ນຈາກການຂ້າສັດ ແມ່ນບໍ່? ເຄົາລົບອ່ອນນ້ອມຕໍ່ຜູ້ໃຫຍ່ ນີ້ອາຍຸຍືນເນາະ. ແມ່ນຫຍັງເປັນເຫດໃຫ້ງົດງາມລະ? ໝໍເກົາຫຼີບໍ? ບໍ່ແມ່ນ. ຄວາມບໍ່ມັກໂກດ. ພະພຸດທະເຈົ້າເວົ້າໄວ້ແບບນີ້ເດ້. ມານົບເອີຍ, ບຸກຄົນໃດກໍຕາມ ເປັນຜູ້ບໍ່ມັກໂກດ, ບໍ່ພະຍາບາດມັກຮ້າຍ, ຖືກຄົນອື່ນວ່າກ່າວຕັກເຕືອນກໍບໍ່ໂກດເຄືອງ, ບໍ່ຜູກໂກດ, ບໍ່ສະແດງອາການແຄ້ນເຄືອງໃຫ້ປາກົດ. ເມື່ອເຂົາຍຶດຖືກຳນີ້ຢ່າງໜຽວແໜ້ນ, ຫຼັງຈາກຕາຍໄປຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ແຕ່ຖ້າຫາກເຂົາກັບມາເກີດເປັນມະນຸດເຊັ່ນນີ້ອີກ, ເຂົາຈະເປັນຜູ້ມີຜິວພັນວັນນະຜ່ອງໃສງົດງາມ. ນີ້ແຫຼະຂໍ້ປະພຶດຂໍ້ປະຕິບັດອັນເປັນເຫດໃຫ້ມີຜິວພັນວັນນະງົດງາມ. ເຈົ້າຢາກງົດງາມ, ເຈົ້າບໍ່ຕ້ອງໄປປາດຖະໜາ. ເຈົ້າຕ້ອງເປັນຜູ້ມີເມດຕາກະລຸນາ, ເມດຕາຄວາມປາດຖະໜາດີຕໍ່ຄົນອື່ນໃຫ້ເກີດ, ຢ່າໃຫ້ຄວາມໂກດມັນເກີດດຸຫຼາຍນະ ແບບນີ້ເນາະ. ສະນັ້ນ ຫາກຢາກງົດງາມກໍບໍ່ຕ້ອງໂກດ, ຢາກມີຄວາມສຸກເດ້ ເຮັດຈັ່ງໃດ? ໃຊ້ຊີວິດແບບງ່າຍໆ. ອັນຄຳວ່າໃຊ້ຊີວິດແບບງ່າຍໆ ພາສາທຳມະເຂົາເອີ້ນວ່າ ມີສະຕິສຳປະຊັນຍະ, ໝາຍເຖິງການປະຕິບັດທຳນັ້ນເອງ. ຄັນເຈົ້າມີສະຕິ ມີສຳປະຊັນຍະ ປະພຶດປະຕິບັດຢູ່ ມີຄວາມສຸກແນ່ນອນ. ເຈົ້າຈະມີຄວາມສຸກ ແມ່ນບໍ່ແມ່ໝອນ? ໄອ້ຄົນບໍ່ມີຄວາມສຸກຍ້ອນຫຍັງ? ບໍ່ມີສະຕິ ບໍ່ມີສະຕັງເນາະ. ໄອ້ສະຕັງນີ້ເອົາບໍ່? ໄອ້ສະຕັງນີ້ເວົ້າເພີ່ມໃຫ້ຊື່ໆເດີ. ຄືບໍ່ມີສະຕິຫັ້ນນະ, ກັງວົນໃນເລື່ອງອະດີດ, ພະວົງໃນເລື່ອງອະນາຄົດ, ຢ້ານບໍ່ໄດ້ແບບນີ້, ຢ້ານບໍ່ເປັນແບບນັ້ນ, ມັນສຸກບໍ່ແບບນີ້? ບໍ່ສຸກ. ຄັນເຈົ້າມີສະຕິ ມີສຳປະຊັນຍະ, ເຈົ້າຈະໄປໂກດຄົນອື່ນບໍ່ມີທາງ, ເຈົ້າໄປຟຸ້ງສ້ານລຳຄານໃນເລື່ອງອື່ນບໍ່ມີທາງ. ກໍເພາະພວກເຮົາບໍ່ມີແບບນີ້, ພວກເຮົາເລີຍບໍ່ຄ່ອຍມີຄວາມສຸກກັນ. ອີກຢ່າງໜຶ່ງກໍຄືຄວາມມັກນ້ອຍສັນໂດດ. ຄັນຄວາມມັກນ້ອຍສັນໂດດບໍ່ມີນີ້ນະ, ທຸກແທ້ໆເລີຍ, ທຸກອີ່ຫຼີ. ເປັນຍາດໂຍມກໍທຸກ, ເປັນຄູບາອາຈານກໍທຸກ. ຄັນຄວາມມັກນ້ອຍສັນໂດດບໍ່ມີນີ້ນະ, ທຸກ. ອາດຕະມາກໍທຸກຢູ່ໃດນີ້ນະ ບໍ່ສັນໂດດຄືກັນນີ້ກໍໄດ້. ເອ ເຮັດຈັ່ງໃດນໍ ຊິມີອັນນີ້ບໍ່ ຊິມີອັນນັ້ນ ຊິທຸກເລີຍນະ ເນາະ ມັນກໍເລີ່ມທຸກເດ້. ສະນັ້ນຄວາມສັນໂດດມາກໍຈະສຸກ. ຢາກມີຍົດເດ້ລະ ຢາກມີຍົດກໍບໍ່ຕ້ອງໄປແຜ່ປາດຖະໜາ ຫຼື ອ້ອນວອນອີ່ຫຍັງເພິ່ນ. ຢາກມີຍົດເຈົ້າຕ້ອງ ໜຶ່ງ ຢ່າອິດສາລິດສະຫຍາໝູ່, ສອງ ເຈົ້າຢ່າຂີ້ຖີ່. ຄັນເຈົ້າມັກອິດສາລິດສະຫຍາໝູ່ ພະພຸດທະເຈົ້າບອກໄວ້ເລີຍ ເກີດມາຊາດໃດໆ ເຂົາຈະເປັນຄົນອັບປະຍົດ ບໍ່ມີຍົດ ບໍ່ມີບໍລິວານຫຍັງເພິ່ນນີ້. ເນາະ ເຫັນບໍ່ ບາງຄົນເຂົາມີຍົດດີໆ ເອົ້າ ເຂົາບໍ່ອິດສາໝູ່ອະ ໝູ່ເຮັດດີມີແຕ່ຊື່ນຊົມຍິນດີນຳໝູ່ ໝູ່ໄດ້ລາບສັກກາລະຄຳສັນລະເສີນ ມີແຕ່ຊື່ນຊົມຍິນດີນຳໝູ່ ເກີດມາຊາດໃດໆ ເຂົາກໍມີຍົດມີບໍລິວານ ແມ່ນບໍ່? ຢາກເຂົ້າເຖິງສຸຄະຕິໂລກສະຫວັນເດ້ລະ ຕ້ອງມີສິນຫ້າສົມບູນໄດ໋. ເຈົ້າອາດຈະລວຍຊາດນີ້ ເຈົ້າອາດຈະມີຜິວພັນວັນນະງົດງາມ ມີຍົດຖາບັນດາສັກດີ ຫາກສິນບໍ່ມີ ກັບບ້ານເກົ່າ. ບ້ານເກົ່າຢູ່ໃສ? ບ້ານເກົ່າ ປະມັດຕັດສະຈະ ຈັດຕາໂຣ ອະປາຍາ ສະກະເຄຫະສະທິສາ. ເປັນທຳມະດາ ເປັນຄວາມຈິງວ່າ ອະບາຍຍະພູມສີ່ ເປັນເຮືອນຫຼັງເກົ່າຂອງຄົນຜູ້ປະໝາດແລ້ວ. ຫາກເຈົ້າປະໝາດເລີນເລີ ບໍ່ມີສິນ ບໍ່ມີກັນລະຍານະທຳເລີຍ ເຈົ້າຈະໄດ້ກັບບ້ານເກົ່າ. ເຈົ້າໄປຢູ່ບໍ່ລະ ແມ່ອອກນິງ? ແມ່ອອນສີເອົາຢູ່ບໍ່? ແມ່ສ່ວນພຽງກໍຄືຊິບໍ່ຢາກໄດ້ ບໍ່ຢາກກັບປານໃດບ້ານເກົ່າ. ມາເປັນມະນຸດນີ້ເໝືອນກັບມາທ່ຽວເດ້ ແຕ່ວ່າກໍຕ້ອງກັບບ້ານເກົ່າຄັນປະໝາດຢູ່. ຄັນທ່ຽວແລ້ວກໍສະແຫວງຫາຊັບແດ່ ບໍ່ຕ້ອງກັບໄປຂາຍດິນມາທ່ຽວໃໝ່ໄດ໋ເນາະ. ສະແຫວງຫາຊັບ ແຕ່ຊັບນີ້ຄືຊັບພາຍໃນ. ຊັບພາຍໃນຄືຫຍັງລະ? ສັດທາ, ສິນ, ສຸດຕະ, ຈາຄະ, ປັນຍາ, ຫິລິ, ໂອດຕັບປະ ພວກເນີ້ຍ ນີ້ເອີ້ນວ່າຊັບພາຍໃນ. ພະພຸດທະເຈົ້າເອີ້ນສິ່ງເຫຼົ່ານີ້ວ່າຊັບພາຍໃນ. ບຸກຄົນຜູ້ມີຊັບເຫຼົ່ານີ້ ອະໂມຄັງ ພະພຸດທະເຈົ້າບອກ ຂ້ອຍເອີ້ນວ່າເຂົາບໍ່ແມ່ນຄົນເຫຼວເປົ່າເດີ. ມີຊີວິດແບບບໍ່ເຫຼວເປົ່າພວກເນີ້ຍ. ມະຫັດທະໂນ ພ້ອມ ເປັນຜູ້ມີຊັບຫຼາຍ. ສະເວ ມະຫັດທະໂນ ໂລເກ ພຸດທະເຈົ້າບອກວ່າເປັນຜູ້ມີຊັບຫຼາຍໃນໂລກ. ອະເຊໂຍ ເທວາ ມະນຸດເສ ມະນຸດເທວະດາບໍ່ສາມາດຈະເອົາຊະນະເຂົາໄດ້. ບຸກຄົນແບບນີ້ ຈະເອົາຊະນະເຂົາ ແຍ່ງຊິງຊັບເຂົາໄປບໍ່ໄດ້ເລີຍ. ຜູ້ມີຊັບເຈັດປະການນີ້ ສັດທາ, ສິນ, ຫິລິ, ໂອດຕັບປະ, ສຸດຕະ, ຈາຄະ, ປັນຍາ ເນາະ. ເຮົາກໍໄດ້ສັ່ງສົມຊັບໄປເດີ. ມາທ່ຽວແລ້ວໄດ໋ ມີເງື່ອນໄຂດີຢູ່ແລ້ວ ມາທ່ຽວມີຕົ້ນທຶນດີແລ້ວ ຢ່າລືມໃຊ້ຕົ້ນທຶນເຮົານີ້ສະແຫວງຫາຊັບ ຈັ່ງຊິບໍ່ໄດ້ກັບບ້ານເກົ່າໄປຂາຍດິນ. ຄັນຂາຍບໍ່ມີຄົນຊື້ ບໍ່ໄດ້ມາເດ້ ດຽວນີ້ເດ້ ບໍ່ໄດ້ມາທ່ຽວເປັນມະນຸດນີ້ອີກເດ້ນະ. ສະນັ້ນເນາະ ເຮົາກໍເລີຍຈຳເປັນຕ້ອງມີສິນ. ເມື່ອມີສິນມີຊັບແລ້ວ ຈະໄປສຸຄະຕິໂລກສະຫວັນ. ແຕ່ບໍ່ແມ່ນສ່ຳນີ້ເດ້. ລະວັງຂະໜາດຍາດໂຍມເອີຍ ໄອ້ຈິດຕອນໃກ້ຕາຍມັນສຳຄັນ. ພະພຸດທະເຈົ້າຕັດໄວ້ແບບນີ້ວ່າ ຈິດເຕ ສັງກິລິດເຖ ທຸກຄະຕິ ປາຕິກັງຂາ, ຈິດເຕ ອະສັງກິລິດເຖ ສຸຄະຕິ ປາຕິກັງຂາ. ເມື່ອຈິດໃຈເສົ້າໝອງແລ້ວ ທຸກຄະຕິເປັນອັນຫວັງໄດ້. ເຈົ້າມີສິນດີກໍຢ່າເດ້ ມີທານດີກໍຢ່າ ຟັງທຳມາດີປານໃດກໍຕາມ ໃຈເສົ້າໝອງຕອນໃກ້ຕາຍໄປນະລົກໄດ໋ ໄປນະລົກ. ຕົງກັນຂ້າມນີ້ລະ ຫາກຈິດໃຈບໍ່ເສົ້າໝອງ ບໍ່ຂຸ່ນມົວດ້ວຍສັງກິເລດທັງຫຼາຍ ສຸຄະຕິເປັນອັນຫວັງໄດ້. ເອົາແລະ ຜ່ານມານີ້ນະ ຂ້ອຍອາດຈະຄິດບໍ່ດີ ເວົ້າບໍ່ດີ ເຮັດບໍ່ດີມາຫຼາຍແລ້ວແຫຼະ. ທຸກຄົນເຄີຍມີມາໝົດແມ່ນບໍ່ ຍາດໂຍມ? ແຕ່ຕອນໃກ້ຕາຍສຳຄັນເດ້. ຄັນຕອນໃກ້ຕາຍເຈົ້າຈິດໃຈດີ ເຈົ້າກໍໄປສຸຄະຕິໂລກສະຫວັນໄດ້. ຮູ້ບໍ່ລະ ຊິຕາຍມື້ໃດບັດນີ້? ຖ້າເມື່ອບໍ່ມີໃຜຮູ້ແລ້ວ ເຈົ້າຈະເຮັດໃຈໃຫ້ຜ່ອງໃສຕອນໃດ ຄັນບໍ່ເຮັດຕອນນີ້ນີ້ ແມ່ນບໍ່? ເຈົ້າກໍເລີຍຕ້ອງເຮັດຕອນນີ້ແຫຼະ ໃຫ້ໃຈຜ່ອງໃສຕະຫຼອດ. ອາຈານກໍເລີຍຍົກພຸດທະພົດຂຶ້ນມາສ່ວນເບື້ອງຕົ້ນນັ້ນ ປະທຸດຖະຈິດຕັງ ຍັດຕະວານະ ຫຼືວ່າ ປະທຸດຖະຈິດຕັງ ຍັດຕະວາ ເອກັດຈັງ ອິທະປຸກຄະລັງ ເອຕະມັດຖັງ ພະຍາກາສິ ພຸດໂທ ພິກຂູນະ ສັນຕິເກ. ແປ ທີ່ແປໄປເທື່ອລະອັນເອົາເດີ ຊິເວົ້າຍາວຫຼາຍ ຊິໝົດເວລາເດ້. ພະສຳມາສຳພຸດທະເຈົ້າຮູ້ເຊິ່ງບຸກຄົນບາງພວກໃນໂລກນີ້ ເປັນຜູ້ມີຈິດໃຈອັນໂທດປະທຸດສະຮ້າຍແລ້ວ ຄືມີຈິດໃຈຂຸ່ນມົວດ້ວຍຄວາມໂລບ ຄວາມໂກດ ຄວາມຫຼົງ ໄດ້ພະຍາກອນເນື້ອຄວາມນີ້ໃນສຳນັກຂອງພິກຂຸທັງຫຼາຍວ່າ ອິມຳຫິ ສະມະເຍ ອິມຳຫິ ອິທະສະມະເຍ ກໍໄດ້ ອິມຳຫິ ຈາຍັງສະມະເຍ ໃນສະໄໝໃດ ກາລັງກະຍິລາທະປຸກຄະໂລ ບຸກຄົນນັ້ນກະທຳກາລະລົງໃນສະໄໝນັ້ນ ຄືຕາຍຕອນທີ່ມີຈິດຂຸ່ນມົວຫັ້ນນະ ເນາະ ນິລະຍັງອຸປະປັດເຊຍະ ຈິດຕັນຫິສະ ປະພູຊິຕັງ ເຂົາຍ່ອມເຂົ້າເຖິງນະລົກ ຍ່ອມບັງເກີດໃນນະລົກ ເພາະເຫດທີ່ໃຈຂອງເຂົາຖືກໂທດປະທຸດສະຮ້າຍນັ້ນ. ຍະຖາຫະລິດຕະວານິກຂິບເປຍະ ເອວະເມວະຕະຖາວິໂທ ເຂົາຍ່ອມເຂົ້າເຖິງນະລົກເໝືອນຖືກນຳໄປຖິ້ມໄວ້. ເຈໂຕປະໂທສະເຫຕູຫິ ປະໂທສະເຫຕູຫິ ສັດຕາຄັດສັນຕິສຸຄະຕິງ ເພາະເຫດທີ່ໃຈຂອງເຂົາຖືກໂທດປະທຸດສະຮ້າຍນີ້ ສັດທັງຫຼາຍຈຶ່ງເຂົ້າເຖິງທຸກຄະຕິ. ພະສຳມາສຳພຸດທະເຈົ້າຕັດໄວ້ແບບນີ້. ເພິ່ນບອກວ່າພະພຸດທະເຈົ້າຜູ້ຮູ້ແຈ້ງເຊິ່ງໃຈຂອງບຸກຄົນນີ້ນະ ຖືກໂທດປະທຸດສະຮ້າຍ. ໂທດຄືອີ່ຫຍັງ? ໂທດນີ້ນະ ຄວາມໂລບ ຄວາມໂກດ ຄວາມຫຼົງ ຄວາມອິດສາລິດສະຍາ ຄວາມພະຍາບາດມາດຮ້າຍ ຄວາມຂີ້ຖີ່ ຄວາມຖືເນື້ອຖືໂຕ ຄວາມແຂ່ງໄດ້ແຂ່ງດີ ຄວາມຫົດຫູ່ທໍ້ຖອຍຂີ້ຄ້ານມັກງ່າຍ ນີ້ເອີ້ນວ່າໂທດ ໂທດຂອງໃຈ. ໃຈຂອງບຸກຄົນໃດຖືກໂທດເຫຼົ່ານີ້ປະທຸດສະຮ້າຍຢູ່ ໃນເວລານັ້ນ ໃນສະໄໝນັ້ນເຂົາຕາຍລົງ ເຂົາຍ່ອມບັງເກີດໃນນະລົກ ເໝືອນຖືກນຳໄປຖິ້ມໄວ້. ເພາະເຫດທີ່ໃຈຂອງສັດທັງຫຼາຍຖືກໂທດປະທຸດສະຮ້າຍແບບນີ້ ສັດທັງຫຼາຍຍ່ອມເຂົ້າເຖິງນະລົກ. ຄຳວ່າສະໄໝນີ້ໝາຍເຖິງສະໄໝໃດ? ສະໄໝໃກ້ຕາຍ. ສະໄໝໃກ້ຕາຍຈຶ່ງສຳຄັນຍາດໂຍມ. ເຈົ້າເຮັດບຸນມາດີປານໃດກໍຕາມ ຄັນໃຈເຈົ້າບໍ່ດີຕອນໃກ້ຕາຍ ເຈົ້າຈະໄປນະລົກນະ ພະພຸດທະເຈົ້າບອກນີ້ນະ. ມີອຸບາສົກຄົນໜຶ່ງ ມາປະຕິບັດທຳດີ. ແມ່ວັນສີນີ້ເຮັດກຸສົນມາຈັກປີແລ້ວ? ໂອ້ ນັບບໍ່ໄດ້ແລ້ວເນາະ 60-70 ປີແລ້ວ ເຮັດກຸສົນມານີ້ 50-60 ປີແລ້ວ. ຕັ້ງອົກຕັ້ງໃຈເຮັດກຸສົນ ແມ່ຊວນເພັງເດ້ ກໍຫຼາຍສິບປີຄືກັນເນາະ ເຮັດບຸນມາ. ແຕ່ບຸນມັນມີຫຼາຍປະເພດເດ້ ທານ ສີນ ພາວະນາ. ມີພໍ່ອອກຜູ້ໜຶ່ງ ຈະເລີນກາຍະຄະຕາສະຕິຕະຫຼອດເວລາ 30 ປີ. ດົນບໍ່? ປະຕິບັດທຳມາ 30 ປີແລ້ວ ແຕ່ບໍ່ໄດ້ບັນລຸຫຍັງເລີຍ ເພາະເຫດທີ່ຕົວເອງນີ້ເປັນປະທະປະລະມະບຸກຄົນ ເປັນອະພັບພະບຸກຄົນ ບໍ່ສາມາດບັນລຸທຳໄດ້ນະ. ປະຕິບັດທຳປານໃດມັນກໍບໍ່ບັນລຸໄດ້ ເພາະຕົວເອງເປັນປະທະປະລະມະບຸກຄົນ. ບຸກຄົນມີສີ່ປະເພດແມ່ນບໍ່? ອຸຄະຕິຕັນຍູ ຟັງທຳແລ້ວບັນລຸເລີຍ. ວິປະຈິຕັນຍູ ຟັງອະທິບາຍພ້ອມແລ້ວບັນລຸ. ເນຍຍະ ເອົາມາປະພຶດປະຕິບັດແລ້ວປະຕິບັດອີກຈຶ່ງບັນລຸ. ປະທະປະລະມະ ບໍ່ມີໂອກາດບັນລຸ ໄດ້ແຕ່ຄວາມເຂົ້າໃຈໃນທຳ. ເພິ່ນນີ້ເປັນປະເພດປະທະປະລະມະບຸກຄົນ ປະຕິບັດທຳຢູ່ 30 ປີ ຈະເລີນກາຍະຄະຕາສະຕິ ບໍ່ໄດ້ບັນລຸອີ່ຫຍັງເລີຍ ສະມາທິກໍບໍ່ໄດ້. ມື້ຊິຕາຍມາ ບໍ່ຮູ້ຕິວ່າຕົວເອງຊິຕາຍ ກໍເລີຍມາຄິດວ່າ ໂອ້ ສົງໄສສາສະໜານີ້ບໍ່ແມ່ນສາສະໜານຳອອກຈາກທຸກຕິ ຂ້ອຍປະຕິບັດທຳມາ 30 ປີແລ້ວ ສະຫຼະເຮືອນສະຫຼະຊານມາປະຕິບັດທຳ 30 ປີແລ້ວ ບໍ່ໄດ້ບັນລຸອີ່ຫຍັງເລີຍ. ຕາຍຕອນນັ້ນພໍດີ ໄປເກີດເປັນຈໍລະເຂ້. ຍັງດີເດ້ນີ້ ມັນບໍ່ເກີດໃນນະລົກນີ້ນະ ໄປເກີດເປັນແຂ້. ແຕ່ວ່າແຂ້ນີ້ກິນຫຍັງ? ກິນຜັກບົ້ງບໍແຂ້ນີ້? ຊ້ຳໄປຂ້າຄົນອື່ນເດ້ບັດນີ້ ແມ່ນບໍ່? ໄປກິນສັດອື່ນນະ ໄປໃສບັດນີ້? ຈາກອະບາຍສູ່ອະບາຍບໍ? ຈາກອະບາຍສູ່ອະບາຍ ໄປເກີດເປັນສັດນະລົກ ຍັງວ່າບໍ່ໄດ້ເຮັດກຳຊົ່ວອີກເລີຍເນາະ. ແຕ່ມັນທໍລະມານແຮງ ແຕ່ວ່າບໍ່ໄດ້ເຮັດກຳຊົ່ວເພີ່ມນະ. ແຕ່ໄປເກີດເປັນສັດເດຍລະສານນີ້ ຂ້າໝູ່ອີກເດ້ນີ້ ຂ້າໝູກິນໝູ ແກ່ງແຍ່ງຊິງດີ ໂອ້ຍ ມັນມີອີ່ຫຍັງຫຼາຍຢ່າງທີ່ເຮັດໃຫ້ເຮົາຕ້ອງເຂົ້າເຖິງອະບາຍ ມັນກໍຊິໄປນະລົກອີກ ວຽນຢູ່ຈັ່ງຊັ້ນນັ້ນແຫຼະ. ນີ້ ໂທດຢ່າງດຽວ ໂທດທີ່ໃຈເສົ້າໝອງ ເຮັດບຸນດີບໍ່ດີ ບາດສຸດທ້າຍຢາກຮ້າຍຍາຄູ ອັນນີ້ກໍມີໄດ໋ ອັນນີ້ພວກນີ້ກໍໄດ້ເນາະ. ໄປເຮັດດີບໍ່ດີ ອັນອຸປະຖາກດູແລຍາຄູ ຍາຄູເວົ້າໃຫ້ໜ້ອຍດຽວຄຽດ ບໍ່ເຂົ້າວັດ 3 ປີ. ໂອ້ຍ ສະແດງວ່າເຂົ້າວັດມາຕະຫຼອດນີ້ ທຳມະມັນບໍ່ຊຶມຊາບເນາະ ມັນຖອນຄວາມໂກດໄດ້ຍາກ. ມັນຖອນຄວາມຜູກໂກດບໍ່ໄດ້ ມັນກໍເລີຍຄຽດ ຄຽດໃຫ້ຄູບາອາຈານ ກໍເລີຍຖອນບໍ່ໄດ້ເລີຍ. ລະວັງເດີແມ່ອອກນີ້ເດີ ໃຄແຕ່ແມ່ອອກນີ້ໂກດງ່າຍຫາຍໄວ. ໂກດນີ້ດີບໍ່ໂກດນີ້? ບໍ່ດີ ຕ້ອງຂີ້ຮ້າຍອີກຫຼາຍຊາດຢູ່ດອກ ແຕ່ວ່າເຮົາຊຳລະມັນຍາກ ພວກເຮົານີ້ຊຳລະມັນຍາກ. ຮ້ອນໜ້ອຍໜຶ່ງກໍໂກດ ໜາວໜ້ອຍໜຶ່ງກໍໂກດ ໄປວຽກບໍ່ທັນກໍໂກດ ລົດຕິດກໍໂກດ ໄຟແດງດົນກໍໂກດ ແມ່ນບໍ່? ຢາກໃຫ້ໝູ່ເວົ້າແບບນີ້ ໝູ່ບໍ່ເວົ້າແບບນີ້ ເວົ້າຜິດໄປຈາກຢາກໃຫ້ເວົ້ານີ້ ມັນໂກດອີກລະ. ໂອ້ຍ ມັນຄືເຮ່ງຮ້າຍກະເດຍກະດໍໃສ່ພວກເຮົານີ້. ມັນກໍສົມຄວນຢູ່ດອກທີ່ເຮົາຕ້ອງຂີ້ຮ້າຍອີກຫຼາຍຊາດຫັ້ນນະ ແມ່ນບໍ່? ຕ້ອງຂີ້ຮ້າຍອີກຫຼາຍຊາດ. ບໍ່ໄດ້ເວົ້າໃຫ້ຜູ້ອື່ນເດີ ຜູ້ເວົ້ານີ້ຄືກັນ ເພາະບໍ່ໄດ້ແມ່ນພະອະລິຍະເຈົ້າອີ່ຫຍັງ ແມ່ນບໍ່? ຍັງບໍ່ແມ່ນພະອະນາຄາມີ ມັນຍັງຕ້ອງເປັນຢູ່ແບບນີ້ຫັ້ນນະເນາະ. ສຳຄັນເດ້ ພໍອອກພວກນີ້ແລ້ວເກີດຄວາມວິປະຕິສານ ມິດສາທິດຖິເກີດຂຶ້ນໃນເວລາໃກ້ຕາຍ. ຄວາມທໍ້ແທ້ທໍ້ຖອຍເກີດຂຶ້ນໃນເວລາໃກ້ຕາຍ. ປະຕິບັດທຳ 30 ປີ ບໍ່ລອດອະບາຍ. ນີ້ ລະວັງເດ້ ນັກປະຕິບັດນີ້ກໍໄດ້ນະ. ຄັນຊັ້ນປະຕິບັດຄືເຫັນທຸກສິ່ງທຸກຢ່າງບໍ່ທ່ຽງຢູ່ເລື້ອຍໆ, ເຫັນເປັນທຸກເປັນອະນັດຕາຢູ່ເລື້ອຍ, ບັງຄັບບັນຊາບໍ່ໄດ້. ເຫດປັດໄຈມັນບໍ່ເຖິງພ້ອມ ມັນຊິບັນລຸໄດ້ຈັ່ງໃດ? ເຮົາກໍຕ້ອງເຂົ້າໃຈມັນແບບນີ້ແມ່ນບໍ່? ເມື່ອໃດເຫດປັດໄຈເຖິງພ້ອມ ເຈົ້າບໍ່ຢາກບັນລຸ ມັນກໍຈະບັນລຸ. ແຕ່ຕອນນີ້ເຈົ້າກຳລັງສ້າງສົມເຫດປັດໄຈ, ແຕ່ລາວຄິດບໍ່ດີເອງ, ແຕ່ດັນຄິດບໍ່ດີຕອນໃກ້ຕາຍ. ແຕ່ຖາມວ່າລາວປະຕິບັດທຳ 30 ປີນີ້ ຫາຍໄປບໍ່ກຸສົນລາວ? ບໍ່ຫາຍ, ຕ່າງແຕ່ວ່າມັນບໍ່ໄດ້ໂອກາດສົ່ງຜົນ ເພາະໃຈເຈົ້າເສົ້າໝອງຕອນນັ້ນ. ລະວັງໄດ໋ຍາດໂຍມເອີຍ. ເຄີຍມີເລື່ອງລາວຂອງນາງມັນລິກາອີກຜູ້ໜຶ່ງ. ພະນາງມັນລິການີ້ເປັນພະມະເຫສີຂອງພະລາຊາ ພະເຈົ້າປະເສນທິໂກສົນ. ພະລາຊາຮັກຂະໜາດ ຮັກເພິ່ນນີ້ນະ. ຄັນຊັ້ນເພິ່ນຢາກໃຫ້ທານແບບໃດ ພະລາຊາອະນຸມັດໝົດ. ໂອ້ ຈະແມ່ນດີເນາະ ຄົນແບບນີ້ກໍມີໃນໂລກ. ເປັນແບບນີ້ຢູ່ບໍ່ ແມ່ອອກຕົ້ນເພັງ? ອະນຸມັດໝົດນະ ເຮັດບຸນເຮັດ ຂ້ອຍບໍ່ຂັດ ເຮັດເລີຍ ຂ້ອຍສະໜັບສະໜູນ. ນາງນີ້ເຮັດແບບນີ້ແມ່ອອກ ແລະເຮັດຢູ່ຫຼາຍສິບປີ. ລາວໄດ້ເຮັດທານອັນໜຶ່ງເອີ້ນວ່າ ອະສະທິສະທານ. ອະສະທິສະທານ ແປວ່າທານທີ່ບໍ່ມີຜູ້ໃດເຮັດເໝືອນ. ໃຊ້ຊ້າງ 500 ໂຕ ມາກັ້ງຄັນຮົ່ມໃຫ້ພະສັນ. ເອົາພະທິດາຂອງກະສັດທັງຫຼາຍມາອຸປະຖາກ ພະອົງໜຶ່ງຕໍ່ສອງຄົນ ມາອຸປະຖາກເລີຍເດ້ເນາະ. ແລະອາຫານບາງຄາວມີທຸກຢ່າງເລີຍ ໃຫ້ຄູບາອາຈານເພິ່ນສັນ. ມີຊ້າງໂຕໜຶ່ງ ເຂົາໄດ້ຊ້າງມາ 499 ໂຕ ແຕ່ຊ້າງຫາບໍ່ໄດ້ລະຊ້າງ. ແຕ່ມີຊ້າງໂຕໜຶ່ງມັນໂຫດຮ້າຍເຫຼືອເກີນ ຊ້າງໂຕນີ້ນະ ໂຫດຮ້າຍຂະໜາດ. ແຕ່ມີວິທີປາບມັນ ໃຫ້ໄປກັ້ງຄັນຮົ່ມໃຫ້ອົງຄຸລິມານ ໃຫ້ພະອົງຄຸລິມານ. ເຂົ້າໃກ້ອົງຄຸລິມານ ຊ້າງທີ່ພະຍົດຢູ່ງຽບກິບເລີຍ ຢ້ານອົງຄຸລິມານ. ຊ້າງ 500 ໂຕ ຊາວບ້ານຊາວເມືອງເຮັດແຂ່ງບໍ່ໄດ້ ບໍ່ມີຜູ້ໃດເຮັດທໍ່. ສະຫຼະຊັບສົມບັດໄປຫຼາຍໂກດເລີຍເດ້ ໃນຄັ້ງນັ້ນເນາະ. ແລະລາວເຂົ້າວັດປະຈຳ ອຸປະຖາກດູແລພະເຈົ້າພະສົງປະຈຳ ນິມົນພະອານົນເຂົ້າມາເທດຢູ່ຕະຫຼອດເລີຍ. ແຕ່ລາວໄປເຮັດຄວາມບໍ່ດີໄວ້ຄັ້ງໜຶ່ງ ລາວໄປອາບນ້ຳ ລາວລ້ຽງໝາໄວ້ຫັ້ນນະ ໝາໃຫຍ່ຫັ້ນນະ ໝາກໍເລີຍໄປໂຄມລາວ. ລາວກໍເລີຍດີ ເລີຍພໍໃຈໃນການສຳຜັດຂອງໝານັ້ນ. ພະລາຊາເຫັນອາການນັ້ນກໍເລີຍໄປຮ້າຍລາວ ລາວກໍເລີຍຕົວະ ເລີຍຄວາມຢ້ານຕາຍມັນເກີດຂຶ້ນ. ພະອົງ ມັນບໍ່ແມ່ນຈັ່ງຊັ້ນໃດ໋ ວ່າຊັ້ນ ຕົວະຢ້ານຕາຍ. ໄອ້ຄວາມຢ້ານຕາຍມັນເກີດຂຶ້ນ ມັນລືມສິນລືມທຳຄືກັນເດ້ ຄົນເຮົານີ້ກໍໄດ້ເນາະ. ບໍ່ແມ່ນຈັ່ງຊັ້ນເດ້ຂ້ານ້ອຍ ວ່າຊັ້ນ. ຜູ້ໃດເຂົ້າໄປສູ່ໂຮງອາບນ້ຳນີ້ຈະກາຍເປັນສອງຄົນເລີຍຂ້ານ້ອຍ. ບໍ່ເຊື່ອພະອົງເຂົ້າໄປແມ ຂ້ານ້ອຍຊິເບິ່ງຢູ່ນອກນີ້. ພະລາຊາເຊື່ອຄົນງ່າຍ. ພະລາຊາເຂົ້າໄປ ນາງນີ້ກໍເອີ້ນ ກໍເລີຍເຮັດອຸບາຍນະ ພະລາຊາເສບກັບແບ້ ພະລາຊາເສບກັບແບ້ ລາວວ່າ ຢ່າເວົ້າ ຢ່າເວົ້າ. ພະລາຊານີ້ຫຼົງເຊື່ອ ເຫັນບໍ່ຂ້ານ້ອຍ ແມ່ນຄວາມຂ້ານ້ອຍບໍ່ລະ? ໂອ້ ເຊື່ອລາວເລີຍ ເທື່ອດຽວນີ້ເດ້ ເຮັດແບບນີ້ ຕົວະນີ້ນະ ຕອນໃກ້ຕາຍບໍ່ນຶກເຖິງບຸນຫັ້ນນະ ມັນເປັນໄປໄດ້ແນວໃດນີ້ນະ? ມັນມາປາກົດຕອນໃກ້ຕາຍ ໃຈເສົ້າໝອງວ່າ ໂອ້ຍ ຕົວເອງຄືເຮັດສິ່ງບໍ່ດີແບບນີ້ ທັງໆທີ່ຄວາມດີເຮັດມາຫຼວງຫຼາຍ ອຸປະຖາກພະເຈົ້າພະສົງ ອຸປະຖາກພະພຸດທະເຈົ້າ ໃຫ້ທານ ຮັກສາສິນມາດີບໍ່ດີ ຟັງທຳຕະຫຼອດ ແຕ່ໃຈເສົ້າໝອງຕອນໃກ້ຕາຍ ໄປເກີດນະລົກ 7 ມື້. ຍັງດີທີ່ກຸສົນເຮັດມາຫຼາຍ ມັນຍັງກະຕຸ້ນເຕືອນໃຫ້ລາວພົ້ນຈາກນະລົກ. ມື້ທີ 8 ລາວກໍໄປປະຕິສົນທິໃນສະຫວັນຊັ້ນດາວະດຶງໄປ. ກຸສົນບໍ່ໃຫ້ຜົນແມ່ນບໍ່? ກຸສົນມັນບໍ່ໃຫ້ຜົນ ຕ່າງແຕ່ວ່າໃຈຕອນໃກ້ຕາຍມັນສຳຄັນ. ພະພຸດທະເຈົ້າກໍເລີຍບອກວ່າ ບຸກຄົນນີ້ຫາກເຂົາກະທຳກາລະໃນເວລານີ້ ໃນຄາວທີ່ໃຈເສົ້າໝອງ ຈະບັງເກີດໃນນະລົກ ເໝືອນຖືກນຳໄປຖິ້ມໄວ້ ເພາະໃຈຂອງເຂົາເສົ້າໝອງ. ເມື່ອໃຈເສົ້າໝອງ ສັດທັງຫຼາຍຍ່ອມເຂົ້າເຖິງທຸກຄະຕິ. ບາງຄົນມັກເວົ້າແບບນີ້ ແມ່ອອກໝອນ ເຂົາໄປອ່ານພະໄຕປິດົກ ແຕ່ອ່ານແລ້ວບໍ່ເຂົ້າໃຈພະໄຕປິດົກ. ພະພຸດທະເຈົ້າສະແດງທຳໄວ້ແບບນີ້ເນາະ ສຸດຕະເຄຍະເວຍາກະລະນະຄາຖາ ອຸທານ ອິຕິວຸດຕະກະ ຊາຕະກະ ອະພູຕະເວທະນະທຳ. ທຳເຫຼົ່ານີ້ຂອງຜູ້ໃດເຂົ້າສູ່ຫູຢູ່ເນືອງໆ ຄືຟັງທຳຢູ່ເນືອງໆຫັ້ນນະ ຄ່ອງປາກຄືເວົ້າໄດ້ ຂຶ້ນໃຈຈື່ໄດ້ ແທງຕະຫຼອດດ້ວຍດີດ້ວຍທິດຖິ ເຂົ້າໃຈເນື້ອຄວາມຂອງທຳນັ້ນພ້ອມ. ເຖິງແມ່ນວ່າເຂົາຫຼົງກະທຳກາລະ ເຂົາຕາຍໄປແລ້ວຍ່ອມເຂົ້າເຖິງເທບນິກາຍໃດນິກາຍໜຶ່ງທີ່ມີອາຍຸຍືນຫັ້ນນະ. ເມື່ອເຂົາໄປເກີດໃນເທບນິກາຍແລ້ວ ພິກຂຸຜູ້ຊຳນານທາງຈິດ ມີລິດໄປສະແດງທຳໃຫ້ເຂົາຟັງກໍຕາມ, ເທວະດາສະແດງທຳໃຫ້ກັນຟັງກໍຕາມ, ເທວະດາສົນທະນາທຳກັນກໍຕາມ, ມາກະຕຸ້ນເຕືອນກັນກໍຕາມ, ໃຫ້ເຂົານຶກເຖິງສິ່ງທີ່ເຂົາເຄີຍໄດ້ຮຽນໄດ້ຮູ້ໄດ້ຟັງມາໃນອະດີດນັ້ນ, ເຂົາຍ່ອມບັນລຸທຳໄດ້ໄວ ເຖິງສະຕິລະລຶກໄດ້ຊ້າກໍຕາມ, ຄືບັນລຸເປັນພະອະລິຍະເຈົ້າໄດ້ໄວ. ນີ້ເປັນອານິສົງຂອງການຟັງທຳເນືອງໆ ຄ່ອງປາກຂຶ້ນໃຈແທງຕະຫຼອດດ້ວຍດີດ້ວຍທິດຖິ. ພວກເພິ່ນກໍເລີຍໄປເວົ້າ ກໍເລີຍວ່າ ເຫັນບໍ່ນີ້ ຟັງທຳແລ້ວບໍ່ໄປນະລົກແນ່ນອນ ເພິ່ນວ່າ. ຟັງທຳມີສຸດຕະນີ້ນະ ຄ່ອງປາກຂຶ້ນໃຈແທງຕະຫຼອດດ້ວຍດີດ້ວຍທິດຖິ, ຂະໜາດຫຼົງກະທຳກາລະນີ້ນະ ກໍຍັງບໍ່ເຂົ້າເຖິງນະລົກ ເພິ່ນວ່າ. ນີ້ອານິສົງຂອງການຟັງທຳນີ້ບໍ່ຕົກນະລົກ ໄປເວົ້າເອງ. ແຕ່ມີບໍ່ ມີຄຳວ່າຫຼົງກະທຳກາລະບໍ່? ມີ. ແຕ່ຫຼົງກະທຳກາລະໃນທີ່ນີ້ນີ້ນະ ບໍ່ໄດ້ໝາຍຄວາມວ່າຕາຍແບບຫຼົງລືມສະຕິ, ໝາຍເຖິງຕາຍແບບຄົນຫຼົງ ຄືຄົນຍັງບໍ່ຮູ້ແຈ້ງສັດທຳຕາມຄວາມເປັນຈິງ, ຍັງບໍ່ບັນລຸໂສດາບັນ. ເມື່ອເຈົ້າບໍ່ບັນລຸໂສດາບັນນີ້ນະ ເອີ້ນວ່າຍັງຫຼົງຢູ່. ເຮົານີ້ຊື່ວ່າຜູ້ຫຼົງບໍ່ ພວກເຮົານີ້? ເຖິງເຈົ້າຈະມີສະຕິຟັງທຳຢູ່ຕອນນີ້ ເຈົ້າກໍຍັງຊື່ວ່າຜູ້ຫຼົງ, ຫຼົງວ່າໂຕເອງ, ຫຼົງວ່າໂຕວ່າຕົນຢູ່ ແມ່ນບໍ່? ຮ່າງກາຍນີ້ຂອງເຮົາ, ຈິດໃຈນີ້ຂອງເຮົາ, ນີ້ເອີ້ນວ່າຫຼົງກະທຳກາລະໃນທີ່ນັ້ນ. ສະຕິເຂົາບໍ່ສົມບູນ ເພາະຍັງບໍ່ໄດ້ບັນລຸມັກ, ບໍ່ບັນລຸໂສດາປັດຕິມັກ ສະກະທາຄາມິມັກເປັນຕົ້ນ, ຕາຍໄປແລ້ວໄປເກີດໃນສະຫວັນ. ຄັນໃຈບໍ່ດີມັນໄປສະຫວັນບໍ່ໄດ້. ເຈົ້າຈະຟັງທຳມາສ່ຳໃດກໍຕາມ ແມ່ນບໍ່? ຮູ້ທຳຫຼາຍປານໃດກໍຕາມ. ເອົ້າ ເລື່ອງລາວທີ່ເກີດຂຶ້ນນັ້ນ ພະຜູ້ຊົງພະໄຕປິດົກຕົກນະລົກ, ຖາມວ່າຜູ້ໃດຄ່ອງປາກຂຶ້ນໃຈແທງຕະຫຼອດດ້ວຍດີເທົ່າລາວ? ແຕ່ຄືຕົກນະລົກອະ? ເອົ້າ ກະໃຈເສົ້າໝອງຕອນໃກ້ຕາຍເດ້ນະ. ຄັນຊັ້ນອ່ານທຳມະນີ້ສຳຄັນເດ້, ໂດຍສະເພາະເຮົາບໍ່ໄດ້ສຶກສາອະພິທຳນີ້ນະ, ບໍ່ໄດ້ເຂົ້າໃຈພື້ນຖານຫຼັກເກນຂອງທຳມະຊາດນີ້ນະ. ອ່ານພະໄຕປິດົກນີ້ຫຼົງຄຳເວົ້າໄດ້ຫຼາຍຂະໜາດເລີຍໃນພະໄຕປິດົກນະ. ການສຶກສາຫຼັກຂອງທຳມະຊາດຄືອະພິທຳຈຶ່ງສຳຄັນຫຼາຍຢ່າງໜຶ່ງ, ສຳຄັນຫຼາຍ. ບໍ່ຊັ້ນຫຼົງໄດ້, ພໍຫຼົງແລ້ວກໍຊື່ຕໍ່ ບອກຕໍ່ ແມ່ນບໍ່? ອ້າວ ບອກຕໍ່ໄປໃສກໍບອກຕໍ່ທິດຖິຄວາມເຫັນຂອງຕົວເອງນັ້ນແຫຼະ. ບັດນີ້ຄົນອື່ນກໍໄປເວົ້າຕໍ່ ກໍເປັນອັນວ່າເຂົ້າໃຈຜິດກັນຕາມໆກັນໄປ. ສະນັ້ນເດີ ພະພຸດທະເຈົ້າຕັດໄວ້ແບບນີ້, ໃຈເສົ້າໝອງໃນຂະນະໃນສະໄໝນັ້ນຕາຍ ຍ່ອມໄປນະລົກ. ຄຳວ່ານະລົກກໍໝາຍເຖິງທັງໝົດເລີຍ, ເກີດເປັນເຜດກໍໄດ້ ເປັນອະສຸລະກາຍ ເປັນສັດເດຍລະສານກໍໄດ້. ແຕ່ວ່ານະລົກເປັນຄະຕິຕ່ຳສຸດຂອງຜູ້ຫຼົງລືມສະຕິ. ຜູ້ຫຼົງລືມສະຕິກໍຄືຖືກຄວາມໂລບ ຄວາມໂກດ ຄວາມຫຼົງ ຖືກກິເລດຄອບງຳນັ້ນເອງ ເອີ້ນວ່າບໍ່ມີສະຕິໃນເວລາໃກ້ຕາຍເນາະ. ອັນນີ້ແບບນີ້ ສຳຄັນບໍ່ ມື້ນີ້ຈິດຕອນໃກ້ຕາຍອະ? ສຳຄັນ. ເຝົ້າຮັກສາຊະ ເຝົ້າຮັກສາຕອນນີ້ແຫຼະ ເພາະບໍ່ຮູ້ວ່າເຮົາຊິມີຊີວິດຢູ່ອີກຈັກມື້ ຈັກເດືອນ ຈັກປີ ຫຼື ຈັກນາທີຕໍ່ໄປຂ້າງໜ້າ. ເຮົາກໍເລີຍຕ້ອງເຝົ້າຮັກສາ ເຮັດໃຈຂອງເຮົາໃຫ້ຜ່ອງໃສຢູ່ເລື້ອຍໆ ຢູ່ເລື້ອຍໆ. ໜ້າທີ່ຂອງເຮົາມີສ່ຳນີ້ເນາະ. ຍະຖາກຳມັງ ຂະມິດສັນຕິ ບາດນີ້ ແລ້ວເຮົາຈະໄປຕາມກຳທີ່ເຮົາເຮັດໄວ້. ແຕ່ໜ້າທີ່ຂອງເຮົາຄືອົບຮົມໃຈຂອງພວກເຮົາ. ເຮັດບຸນຫຼາຍແລ້ວບໍ່ພໍເດ້ນີ້ ແມ່ອອກນ້ອຍ. ແມ່ນຢູ່ ເອົາອາຫານໄປຖວາຍຄູບາອາຈານຢູ່ຕະຫຼອດນີ້ກໍໄດ້ ມີບຸນນັ້ນແຫຼະ. ຄັນມັນສົ່ງຜົນເກີດຊາດໃດ ມັ່ງຄັ່ງລ່ຳລວຍແນ່ນອນ. ແຕ່ວ່າຈະສົ່ງຜົນໄປເກີດບໍ່ ບໍ່ແນ່ ຖ້າຫາກວ່າໃຈເສົ້າໝອງເນາະ. ຕົງກັນຂ້າມນີ້ລະ ພະພຸດທະເຈົ້າກໍບອກວ່າ ປະສັນນະຈິດຕັງ ຍັດຕະວາ ເອກັດຈັງ ອິທະປຸກຄະລັງ ເອຕະມັດຖັງ ພະຍາກາສິ ພຸດໂທ ພິກຂູນະ ສັນຕິເກ ອິມັມຫິ ຈາຍັງ ສະມະເຍ ກາຍັງ ກະຍິລາທະ ປຸກຄະໂລ ສຸຄະຕິງ ອຸປະປັດເຊຍະ ຈິດຕັນຫິສະ ປະສາທິຕັງ ຍະຖາ ຫະຣິຕະວາ ນິຂິເປຍະ ເອວະເມວະ ຕະຖາວິໂທ ເຈໂຕປະສາທະເຫຕູຫິ ສັດຕາ ຄັດສັນຕິ ສຸຄະຕິງ. ຕົງກັນຂ້າມເລີຍ. ພະສຳມາສຳພຸດທະເຈົ້າຮູ້ແຈ້ງເຊິ່ງບຸກຄົນບາງພວກ ຜູ້ມີຈິດໃຈຜ່ອງໃສແລ້ວ ແລ້ວພະຍາກອນສະແດງໃນສຳນັກຂອງພະສົງສາວົກຂອງພະອົງແບບນີ້ວ່າ ບຸກຄົນນັ້ນຜູ້ມີໃຈຜ່ອງໃສນັ້ນ ເມື່ອເຂົາກະທຳກາລະໃນເວລານັ້ນ ກະທຳກາລະຄືຕາຍ ເຂົາຍ່ອມເຂົ້າເຖິງສຸຄະຕິ. ເພາະເຫດໃດ? ເພາະຈິດຂອງເຂົາຜ່ອງໃສ. ປະສາທິຕັງ ແປວ່າຜ່ອງໃສແລ້ວໃຈຂອງເຂົານີ້ນະ ເນາະ. ຍະຖາ ຫະຣິຕະວາ ນິຂິເປຍະ ເອວະເມວະ ຕະຖາວິໂທ ເຂົາຍ່ອມເຂົ້າເຖິງສຸຄະຕິໂລກສະຫວັນ ເໝືອນຖືກນຳໄປປະດິດສະຖານເອົາໄວ້. ເຈໂຕປະສາທະເຫຕູຫິ ສັດຕາ ຄັດສັນຕິ ສຸຄະຕິງ. ສັດທັງຫຼາຍຜູ້ມີຈິດໃຈຜ່ອງໃສແລ້ວແບບນີ້ນະ ຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ສະນັ້ນໃຫ້ເຮົາລືມເລີຍ ໄອ້ຄວາມຊົ່ວທີ່ເຮົາເຮັດມາໃນອະດີດນັ້ນນະ ຫຼາຍປານໃດກໍຢ່າໃຫ້ລືມມັນ ບໍ່ຕ້ອງໄປສົນໃຈມັນ. ເຮັດໃຈຂອງເຮົາປັດຈຸບັນໃຫ້ຜ່ອງໃສ. ຄັນໃຈເຮົາຜ່ອງໃສຢູ່ປັດຈຸບັນນີ້ນະ ຕາຍຕອນນັ້ນເຮົາກໍໄປສຸຄະຕິໂລກສະຫວັນ. ບາບອະກຸສົນທີ່ເຮົາເຮັດ ມັນກໍຍັງບໍ່ໄດ້ໂອກາດສົ່ງຜົນເທື່ອ. ຄັນເຂົ້າເຖິງສຸຄະຕິໂລກສະຫວັນແລ້ວ ໄດ້ຍິນໄດ້ຟັງທຳ ໄດ້ປະຕິບັດທຳຢູ່ສະຫວັນ ບັນລຸມັກຜົນນິບພານໄປ ໄອ້ບາບອະກຸສົນທີ່ເຈົ້າເຮັດມາຫຼວງຫຼາຍເທົ່າໃດບໍ່ຮູ້ແຫຼະ ມັນກໍບໍ່ໄດ້ໂອກາດສົ່ງຜົນ ກໍໝົດໄປ ເພາະເຈົ້າບັນລຸມັກຜົນນິບພານໄປແລ້ວ ແມ່ນບໍ່? ອັນຊັ້ນ ເຮົາບໍ່ຕ້ອງຕັດພໍ້ຕໍ່ວ່າຕົວເອງ ໂອ້ຍ ແທ້ຂ້ອຍກໍບໍ່ເຮັດ ແທ້ຂ້ອຍກໍບໍ່ເວົ້າ ແທ້ຂ້ອຍກໍບໍ່ຄິດ ຢ່າ. ຄັນມັນນຶກເຖິງເລື່ອງລາວທີ່ເຈົ້າເຮັດບໍ່ດີໄປ ໃຫ້ເອົາມາເຕືອນຕົວເອງເລີຍວ່າ ເມື່ອມັນບໍ່ດີ ເຈົ້າບໍ່ຕ້ອງເຮັດມັນອີກ ເຈົ້າບໍ່ຕ້ອງເຮັດມັນອີກ. ໃຫ້ເຕືອນຕົວເອງແບບນີ້ ໃຫ້ໄດ້ປັນຍາຈາກການນຶກເຖິງສິ່ງທີ່ບໍ່ດີນັ້ນ. ບໍ່ແມ່ນນຶກເຖິງສິ່ງທີ່ບໍ່ດີຍາມໃດລະ ໂອ້ຍ ເອົາມາຕັດພໍ້ຕໍ່ວ່າ ເອົາມາກະໜ່ຳຊ້ຳເຕີມຕົວເອງ ບໍ່ມີປະໂຫຍດອີ່ຫຍັງເລີຍ ແບບນີ້ເນາະ ບໍ່ມີປະໂຫຍດອີ່ຫຍັງ. ອົບຮົມໃຈຂອງຕົວເອງໃນປັດຈຸບັນນີ້ແຫຼະໃຫ້ດີທີ່ສຸດ. ເມື່ອອົບຮົມໃຈຂອງເຮົາໃຫ້ດີທີ່ສຸດແລ້ວ ເຖິງຜູ້ໃດຊິມາສາບແຊ່ງໃຫ້ເຮົາຕົກນະລົກໝົກໄໝ້ ກໍບໍ່ເປັນໄປບໍ່ໄດ້ທີ່ເຮົາຈະຕົກນະລົກໝົກໄໝ້ ເຫັນບໍ່? ຕົງກັນຂ້າມເດ້ ຖ້າໃຈເຈົ້າບໍ່ດີນີ້ນະ ເຖິງມີຄົນມາອວຍພອນໃຫ້ໄປສະຫວັນເດີ ໃຫ້ໄປສະຫວັນເດີ ກໍບໍ່ມີທາງຈະໄປສູ່ສຸຄະຕິໂລກສະຫວັນອີ່ຫຍັງໄດ້. ເຮົາຈຶ່ງຕ້ອງເປັນທີ່ເພິ່ງໃຫ້ກັບຕົນເອງ. ແມ່ນຢູ່ດອກ ບາງຄົນກໍບອກ ໂອ້ຍ ຂ້ອຍກໍນ້ອຍກໍອາໄສພະພຸດ ພະທຳ ພະສົງເປັນທີ່ເພິ່ງ ອາໄສຄູບາອາຈານເປັນທີ່ເພິ່ງ. ອາດຕະມາກໍເລີຍມັກເວົ້າຕະຫຼອດເລີຍ ຄູບາອາຈານນີ້ນະ ຍາດໂຍມເອີຍ ບໍ່ໄດ້ຢູ່ກັບເຮົາຕະຫຼອດເດ້. ຕອນເພິ່ນຍັງມີສັດທາ ເພິ່ນກໍຢູ່ກັບເຮົາ ແມ່ນບໍ່? ຕອນເພິ່ນໝົດສັດທາມາແລ້ວ ບໍ່ແນ່ເດ້ ໄປທາງໃຜທາງມັນຄືກັນເດ້ ແມ່ນບໍ່? ແຕ່ຕອນທີ່ເພິ່ນຢູ່ນີ້ນະ ເຮົາພະຍາຍາມຮັກສາເພິ່ນ ພະຍາຍາມອາໄສເພິ່ນນີ້ແຫຼະ ຈະເລີນກຸສົນຄຸນງາມຄວາມດີ ເຮັດກຸສົນໃຫ້ເກີດຂຶ້ນຫຼາຍທີ່ສຸດ. ຫຼັງຈາກນັ້ນກໍແຍກຍ້າຍເດ້ ມາກໍບໍ່ໄດ້ມານຳກັນເດ້ ເຮົາບໍ່ໄດ້ມານຳກັນເດີ ມາໃຜມາລາວ ມາພໍ້ກັນນັ້ນ ຫວ່າງໃຫຍ່ຂຶ້ນມານີ້ແຫຼະເນາະ. ສຸດທ້າຍແລ້ວກໍຕ້ອງແຍກຍ້າຍກັນໄປ ຕ່າງແຕ່ວ່າເຮົາຈະໄປໃສ ນັ້ນອີກເລື່ອງໜຶ່ງ. ຕອນທີ່ເຮົາຍັງເຫັນໜ້າກັນ ຍັງພົບປະສະມາຄົມກັນ ໃຫ້ຊ່ອຍກັນຂົນຂວາຍ ສ້າງນ້ຳກະທຳບຸນ ເຮັດກຸສົນຄຸນງາມຄວາມດີ ອັນຈະເປັນທີ່ເພິ່ງຂອງເຮົາໃຫ້ຫຼາຍທີ່ສຸດ. ສຸດທ້າຍແລ້ວ ເຮົາມາຜູ້ດຽວໄປຜູ້ດຽວ ບໍ່ມີຜູ້ໃດໄປເນາະ. ເອົາລະເນາະ ມື້ນີ້ກະຄົງຈະພໍສົມຄວນກ່ອນ ກະໃຊ້ເວລາມາພໍສົມຄວນແລ້ວ ກະຂໍອະນຸໂມທະນາບຸນນຳຍາດໂຍມເໝິດສູ່ຜູ້ສູ່ຄົນ ໂດຍສະເພາະແລ້ວມື້ນີ້ກະຄອບຄົວຂອງພໍ່ອອກແອງ ແມ່ອອກນ້ອຍ ຜູ້ເປັນເຈົ້າພາບເຈົ້າສັດທາ ພ້ອມດ້ວຍລູກເຕົ້າຫຼານເຫຼນ ເພື່ອນພ້ອງນ້ອງພີ່ ໄດ້ອາລາທະນານິມົນໃຫ້ຄູບາອາຈານເຂົ້າມາສູ່ຕະກຸນຫຼວງຫຼາຍພາຍມາກ ພ້ອມດ້ວຍຍາດຕິທຳ ແລະຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ. ສາທຸ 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 ອະນຸໂມທາມິ.